ເລື່ອງຈິງຄົນແທ້ ເລົ່າຈາກເລື່ອງຈິງ. ເລື່ອງຈິງຄົນແທ້ ເລົ່າຈາກເລື່ອງຈິງ. ກັບເຂົ້າສູ່ໄລຍະນີ້, ຫຼາຍໂຮງຮຽນກໍຊິມີການຈັດກິດຈະກຳທີ່ເປັນລັກສະນະຕອບຄຳຖາມວິທະຍາສາດ ໃຫ້ເປັນການເສີມຄວາມຮູ້ຮອບໂຕສຳລັບນັກຮຽນທີ່ຮຽນໃນຊັ້ນຮຽນແຕ່ລະຊັ້ນຫັ້ນ. ໂດຍຢູ່ທາງໂຮງຮຽນສາມັນພອນສະຫວັນແຫ່ງຊາດ ເພິ່ນກໍໄດ້ມີການຈັດກິດຈະກຳກ່ຽວກັບການຖາມຕອບວິທະຍາສາດ, ແຂ່ງຂັນໂປສເຕີ ແລ້ວກະງານເປີດປິດກິລາຂອງໂຮງຮຽນໃນວັນທີ 5 ພຶດສະພາຜ່ານມານີ້ ເພື່ອເປັນການສັງລວມກ່ຽວກັບຄວາມຮູ້, ມັນເປັນການທວນຄືນຄວາມຮູ້ທີ່ໄດ້ຮຽນມາ, ພ້ອມທັງເປັນການເພີ່ມຄວາມຮູ້ໃໝ່ໆໃຫ້ກັບນັກຮຽນ, ເປັນການເຕົ້າໂຮມ ແລະ ຮັກສາຄວາມສາມັກຄີ, ສ້າງບັນຍາກາດໃຫ້ມີຂະບວນຟົດຟື້ນໃນໝູ່ຂອງນັກຮຽນ ແລະກະຄູສອນດ້ວຍກັນ. ການແຂ່ງຂັນຄັ້ງນີ້ແມ່ນໃຫ້ບັນດານ້ອງນັກຮຽນທີ່ກຳລັງຮຽນຢູ່ໂຮງຮຽນສາມັນພອນສະຫວັນແຫ່ງຊາດ ໄດ້ມີການແຂ່ງຂັນຈຳນວນ 30 ທີມ, ກໍຄືມີທີມລະເຈັດຄົນ, ໄດ້ມີ ມ.1 ຮອດ ມ.7 ຂັ້ນລະຄົນ, ແລ້ວກະນຳເອົາແຕ່ລະທີມແຂ່ງຂັນນີ້ ມີການຕອບຄຳຖາມທີ່ທາງຄະນະກຳມະການໄດ້ຈັດກຽມໄວ້. ຄຳຖາມຈະນຳໃຊ້ໃນການຖາມເປັນຄຳຖາມປະລະໄນ. ສຳລັບການແຂ່ງຂັນໄດ້ແບ່ງອອກເປັນສາມສາຍ ກໍຄືສາຍ A B ແລະ C. ແຕ່ລະສາຍນີ້ມີ 10 ທີມ ແລະ ມີການແບ່ງອອກເປັນສາມຮອບແຂ່ງຂັນ ກໍຄືຮອບທຳອິດຂອງສາຍ A B ແລະ C ນີ້ຈຳນວນ 10 ທີມ, ແຕ່ລະທີມກໍແມ່ນໄດ້ຄັດເລືອກເອົາສາມທີມ. ຮອບທີສອງຂອງສາຍ A B C ຈຳນວນເກົ້າທີມ ຄັດເລືອກເອົາສີ່ທີມ ແລະ ຮອບທີສາມ ຈຳນວນສີ່ທີມ ແມ່ນຄັດເລືອກເອົາທີມຊະນະເລີດ ໜຶ່ງ ສອງ ສາມ ແລະ ລາງວັນຊົມເຊີຍ. ສຳລັບການແຂ່ງຂັນເປັນລະບົບອອນລາຍ ນຳໃຊ້ແອັບ Kahoot. ໃນແຕ່ລະທີມນີ້ກໍຈະນຳໃຊ້ໂທລະສັບມືຖືສະມາດໂຟນໜຶ່ງໜ່ວຍຕໍ່ທີມ ແລະ ແຕ່ລະທີມຕ້ອງໄດ້ມີການປ້ອນລະຫັດຈາກຄະນະກຳມະການກຳນົດໄວ້ໃຫ້. ໃນທຸກຮອບການແຂ່ງຂັນໄດ້ມີການຖາມຕອບທັງໝົດ 15 ຂໍ້, ແຕ່ລະຂໍ້ນີ້ມີເວລາໃຫ້ 30 ວິນາທີໃນການອ່ານ ແລະ ຕອບຄຳຖາມ. ກໍລະນີຕອບບໍ່ທັນ ແມ່ນຖືວ່າຄະແນນຈະເປັນສູນ. ການໃຫ້ຄະແນນແມ່ນຂຶ້ນກັບຈຳນວນຂໍ້ທີ່ຕອບຖືກ ແລະ ຄວາມໄວຂອງການຕອບ. ນອກຈາກນັ້ນຍັງມີຄຳຖາມຕອບໃຫ້ກັບອາສາສະໝັກ ເພື່ອເປັນການຫຼິ້ນເກມໃຫ້ບັນດານັກຮຽນທີ່ມາເຂົ້າຮ່ວມນີ້ສາມາດຕອບຮັບເອົາລາງວັນ. ສຳລັບລາງວັນການແຂ່ງຂັນຖາມຕອບວິທະຍາສາດ, ແຂ່ງໂປສເຕີ ແລ້ວກະມີກິລາ ກັບປະກອບມີລາງວັນທີໜຶ່ງ ແມ່ນໄດ້ຮັບທຶນການສຶກສາຈຳນວນ 700,000 ກີບ, ທີສອງແມ່ນຈຳນວນ 500,000 ກີບ, ທີສາມຈຳນວນ 400,000 ກີບ ແລະ ລາງວັນຊົມເຊີຍ 300,000 ກີບ. ຖືວ່າລາງວັນບໍ່ເປັນຕົວຊີ້ວັດ, ແຕ່ວ່າເປັນການກາຣັນຕີໃຫ້ເຫັນເຖິງຄວາມເອົາໃຈໃສ່ຂອງຄູສອນ ແລ້ວກໍຂອງນັກຮຽນທີ່ມີຈິດໃຈຢາກມີການແຂ່ງຂັນກັນ. ການແຂ່ງຂັນແບບຊີ້ກໍເປັນການວັດແທກລະດັບຄວາມຮູ້ຂອງນັກຮຽນເຊັ່ນດຽວກັນ ວ່າເຂົາເຈົ້າມີຄວາມຮັບຮູ້ກ່ຽວກັບໂລກອ້ອມຕົວ ຫຼືວ່າວິທະຍາສາດນີ້ໜ້ອຍຫຼາຍປານໃດ. ການແຂ່ງຂັນຈະແຕກຕ່າງຈາກທີ່ຜ່ານມາ ກໍຄືກົ້ມອ່ານ ກົ້ມອ່ານ ແລ້ວກໍຕອບໄປ, ແຕ່ວ່າປັດຈຸບັນນີ້ເພິ່ນໄດ້ໃຊ້ນຳໂທລະສັບມືຖື ຫຼືວ່າສະມາດໂຟນນີ້ ແລ້ວກໍແອັບທີ່ເຂົ້າໄປມີສ່ວນຮ່ວມ Kahoot ນີ້ ໃຫ້ນັກຮຽນໄດ້ມີການນຳໃຊ້ສະມາດໂຟນເຂົ້າສູ່ການຮຽນການສອນ, ໂດຍສະເພາະແມ່ນການຕອບຄຳຖາມວິທະຍາສາດແບບນີ້ ໃຫ້ມີຄວາມວ່ອງໄວ, ມີການຈັບເວລາ ແລະ ເປັນການຍົກໃຫ້ເຫັນເຖິງ ກໍຄື ຖ້າວ່ານັກຮຽນຜູ້ໃດຕອບໄວ, ຕອບຖືກ ກໍຊິໄດ້ຄະແນນໄປ, ແຕ່ວ່າຜູ້ໃດຕອບຜິດ, ຕອບໃຊ້ເວລາຍາວ ກໍບໍ່ໄດ້ຄະແນນ. ດັ່ງນັ້ນ ອັນນີ້ຖືວ່າໃຫ້ຮູ້ຄຸນຄ່າຂອງເວລາວ່າ ເວລາ 1 ວິ 2 ວິ 3 ວິນີ້ ມັນມີຄວາມໝາຍສຳຄັນແນວໃດໃນການຕັດສິນໃຈໃນການຮຽນຂອງລູກຫຼານຂອງພວກເຮົາ. ອັນນີ້ຖືວ່າເປັນອີກກິດຈະກຳທີ່ດີໃຫ້ບັນດາທ່ານໄດ້ເຫັນເຖິງຂະບວນການຮຽນການສອນ. ນອກຈາກຮຽນໃນຫ້ອງແລ້ວ ກໍຕ້ອງໄດ້ມີການຈັດກິດຈະກຳຖາມຕອບແບບນີ້ ເພື່ອເປັນການເສີມຄວາມຮູ້ໃຫ້ກັບບັນດານ້ອງໆ ລູກຫຼານຂອງພວກເຮົາຕື່ມອີກ. ພວກເຮົາຈະພັກກັນອີກຄັ້ງ, ຈັກໜ່ອຍຈະມີກ່ຽວກັບທາງບໍລິສັດເບຍລາວ ເພິ່ນຈັດກິດຈະກຳວັນສຸຂະພາບ ແລະ ຄວາມປອດໄພໂລກ 2026 ນີ້ ກໍຄືພາຍໃຕ້ຫົວຂໍ້ຄວາມປອດໄພທາງຖະໜົນ ເພື່ອຂັບເຄື່ອນວັດທະນະທຳຄວາມປອດໄພພາຍໃນ ແລະ ນອກອົງກອນ. ລາຍລະອຽດພວກເຮົາຊິມີຂໍ້ມູນມານຳສະເໜີ. ຕອນນີ້ພັກກັນກ່ອນ. ທີ່ນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນ ວັນນີ້ນ້ອງມາຕາມສັນຍາ ອ້າຍສູ່ນຳພາ ທຳຕາມສັນຍາໃຫ້ກັນ ຊົມສະພານຂ້າມຂອງ ຂົວງືມນະຄອນຫຼວງວຽງຈັນ ແດນທຳມະຊາດສ້າງສັນ ດັ່ງແດນວິມານວຽງທອງ. ທ່ຽວເກົ້າຕົວເມືອງ ສີໂຄດຕະບອງ ສີສັດຕະນາກ ຈັນທະບູລີ ໄຊເສດຖາ ສາມາດ ທ່ຽວຊົມກາງເມືອງດັງປອງ ເມືອງໄຊທານີ ປາກງືມ ເມືອງຫາດຊາຍຟອງ ນາຊາຍທອງ ເມືອງສັງທອງ ທ່ອງທ່ຽວແດນສີວິໄລ ນະຄອນຫຼວງວຽງຈັນ ສຸກສັນເດທີ່ໄດ້ມາ ຊ້າງມີບຸນຕາ ຫົນທາງອາຄານງາມໃສ ໄຫວ້ສິ່ງສັກສິດ ທ່ອງທ່ຽວຊົມປະຕູໄຊ ວັນນີ້ນ້ອງຕ້ອງຂອບໃຈ ກັບນ້ຳໃຈຄົນເມືອງ. ທ່ຽວເກົ້າຕົວເມືອງ ສີໂຄດຕະບອງ ສີສັດຕະນາກ ຈັນທະບູລີ ໄຊເສດຖາ ສາມາດ ທ່ຽວຊົມກາງເມືອງດັງປອງ ເມືອງໄຊທານີ ປາກງືມ ເມືອງຫາດຊາຍຟອງ ນາຊາຍທອງ ເມືອງສັງທອງ ທ່ອງທ່ຽວແດນສີວິໄລ ນະຄອນຫຼວງວຽງຈັນ ສຸກສັນເດທີ່ໄດ້ມາ ຊ້າງມີບຸນຕາ ຫົນທາງອາຄານງາມໃສ ໄຫວ້ສິ່ງສັກສິດ ທ່ອງທ່ຽວຊົມປະຕູໄຊ ວັນນີ້ນ້ອງຕ້ອງຂອບໃຈ ກັບນ້ຳໃຈຄົນເມືອງ. ເລື່ອງຈິງຄົນແທ້ ເລົ່າຈາກເລື່ອງຈິງ. ກັບເຂົ້າສູ່ໄລຍະນີ້ ທ່ານຜູ້ຊົມ ທ່ານຜູ້ຟັງ, ພວກເຮົາຊິມີອີກກິດຈະກຳໜຶ່ງທີ່ດີໆ ທີ່ທາງບໍລິສັດເບຍລາວເພິ່ນມີຄວາມເຫັນຄວາມສຳຄັນຂອງຄວາມປອດໄພຂອງພະນັກງານໃນອົງກອນຂອງເພິ່ນ ແລ້ວກະເປັນການເຜີຍແຜ່ໃຫ້ຮູ້ເຖິງຄວາມປອດໄພຕ່າງໆ ໂດຍສະເພາະແມ່ນກິດຈະກຳວັນສຸຂະພາບ ແລະ ຄວາມປອດໄພໂລກ 2026 ພາຍໃຕ້ຫົວຂໍ້ກໍຄື ຄວາມປອດໄພທາງຖະໜົນເພື່ອຂັບເຄື່ອນວັດທະນະທຳຄວາມປອດໄພພາຍໃນ ແລະ ນອກອົງກອນ. ໂດຍທຸກໆວັນທີ 28 ເດືອນເມສາຂອງທຸກໆປີ, ທ່ານຜູ້ຟັງ, ໂດຍທາງອົງການແຮງງານສາກົນ ຫຼືວ່າ ILO ນັບຕັ້ງແຕ່ປີ 2003 ເປັນຕົ້ນມາ ກໍແມ່ນມີກິດຈະກຳແບບນີ້ ເພື່ອເປັນການຍົກໃຫ້ເຫັນເຖິງວັນສຸຂະພາບ ແລະ ຄວາມປອດໄພໂລກ ທີ່ໄດ້ຖືກຈັດຕັ້ງຂຶ້ນ ແລະ 2026 ນີ້ກໍຖືວ່າແມ່ນຄົບຮອບ 23 ປີ ຂອງການສ້າງຈິດສຳນຶກດ້ານຄວາມປອດໄພລະດັບໂລກນີ້ ໂດຍທາງກຸ່ມບໍລິສັດ Carlsberg ແລະ ບໍລິສັດເບຍລາວຈຳກັດ ໄດ້ໃຫ້ຄວາມສຳຄັນຢ່າງຍິ່ງຕໍ່ກັບວັນສຳຄັນດັ່ງກ່າວນີ້ ໂດຍມຸ່ງເນັ້ນໄປໃສ່ການສ້າງຈິດສຳນຶກ ແລະ ການປັບປ່ຽນພຶດຕິກຳເພື່ອຫຼຸດຜ່ອນອຸບັດຕິເຫດ, ການບາດເຈັບ ແລະ ການເສຍຊີວິດ ທັງໃນສະຖານທີ່ເຮັດວຽກ ແລະ ຕາມຖະໜົນ. ໃນປີນີ້ ທາງບໍລິສັດເບຍລາວຈຳກັດໄດ້ຈັດກິດຈະກຳວັນສຸຂະພາບ ແລະ ຄວາມປອດໄພໂລກ ໃນວັນທີ 29 ເມສາທີ່ຜ່ານມາ ໂດຍມີການຈັດຂຶ້ນພ້ອມໆກັນ ກໍຄືຢູ່ທາງໂຮງງານເບຍວຽງຈັນ ແລະ ກະໂຮງງານເບຍແຂວງຈຳປາສັກ ໂດຍການເປັນປະທານກ່າວເປີດໂດຍທ່ານ ເຮນຣິກ ຈູດ ເອເດີສັນ ຜູ້ອຳນວຍການໃຫຍ່ ພ້ອມດ້ວຍຄະນະບໍລິຫານງານ, ຜູ້ອຳນວຍການຂອງບໍລິສັດເບຍລາວຈຳກັດ, ຫ້ອງຕຳຫຼວດ ປກສ ນະຄອນຫຼວງວຽງຈັນ ຕາງໜ້າໂດຍທ່ານພັນໂທ ສັງຄົມ ພົມມະລາດ ຫົວໜ້າພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ, ຂໍອະໄພ, ພະແນກຕຳຫຼວດຈະລາຈອນ ແລະ ພ້ອມດຽວກັນນີ້ຍັງມີຄູ່ຮ່ວມທຸລະກິດທີ່ປິ່ນອ້ອມພະນັກງານ ແລະກະສື່ມວນຊົນເຂົ້າຮ່ວມຢ່າງຄຶກຄື້ນ. ພາຍໃນງານກໍໄດ້ມີການແນະນຳ ສະເໜີກ່ຽວກັບນະໂຍບາຍ ແລະກະຍຸດທະສາດຂອງດ້ານສຸຂະພາບ ແລະກະຄວາມປອດໄພຂອງບໍລິສັດເບຍລາວ, ການນຳສະເໜີລະບົບເທເລມາສຕິກ ແລະກະລະບົບ GPS ເພື່ອເປັນການຊ່ວຍຍົກລະດັບໃນການຕິດຕາມ ແລະ ມາດຕະຖານການຂັບຂີ່, ການໃຫ້ຄວາມຮູ້ກ່ຽວກັບກົດລະບຽບ ແລະ ການຂັບຂີ່ປອດໄພ ໂດຍເຈົ້າໜ້າທີ່ຕຳຫຼວດຈະລາຈອນ, ລວມໄປເຖິງການສົນທະນາແລກປ່ຽນກໍລະນີເກີດອຸບັດຕິເຫດເກີດຂຶ້ນຕົວຈິງ ແລະກະບົດຮຽນທີ່ຄວນນຳໄປປັບໃຊ້, ພ້ອມດ້ວຍກິດຈະກຳຖາມຕອບ ເພື່ອສ້າງການມີສ່ວນຮ່ວມໃນການຮັບຮູ້ເຖິງຄວາມເຂົ້າໃຈ. ການຖາມຕອບນີ້ກໍເປັນສິ່ງທີ່ດີ ເພື່ອວ່າເປັນການຢັ້ງເບິ່ງວ່າ ຜູ້ເຂົ້າຮ່ວມນີ້ໄດ້ຮັບຮູ້ຂໍ້ມູນຂ່າວສານແນວໃດ ໃນການທີ່ຈະນຳໃຊ້ລົດລາງພາຫະນະ ຫຼືວ່າຄວາມປອດໄພທາງຖະໜົນນີ້. ແລະ ໃນໂອກາດດັ່ງກ່າວນີ້ ທ່ານ ສິດທິໄຊ ເກດຕະວົງ ຄະນະອຳນວຍການ ຊີ້ນຳວຽກງານກິດຈະການອົງກອນສັງຄົມ ແລະ ຄວາມຍືນຍົງ ບໍລິສັດເບຍລາວຈຳກັດ ກໍໄດ້ກ່າວໃຫ້ຮູ້ວ່າ ຊັບສິນນີ້ສາມາດສ້າງຂຶ້ນໃໝ່ໄດ້, ແຕ່ວ່າຊີວິດຫາກສູນເສຍໄປແລ້ວກໍບໍ່ສາມາດກັບຄືນມາໄດ້. ດັ່ງນັ້ນ ທາງບໍລິສັດເບຍລາວຈຶ່ງໃຫ້ຄວາມສຳຄັນຢ່າງສູງຕໍ່ກັບສຸຂະພາບ ແລະ ຄວາມປອດໄພຂອງພະນັກງານ. ສຳລັບປີນີ້ ທາງບໍລິສັດເບຍລາວໄດ້ມີການມີສ່ວນຮ່ວມຂອງເຈົ້າໜ້າທີ່ຕຳຫຼວດຈະລາຈອນ ເພື່ອໃຫ້ຄວາມຮູ້, ມີການເຜີຍແຜ່ກົດລະບຽບ ແລະ ສ້າງຄວາມເຂົ້າໃຈໃຫ້ກັບພະນັກງານ ສາມາດປະຕິບັດກົດລະບຽບຈະລາຈອນຢ່າງເຂັ້ມງວດ ເພື່ອຫຼີກລ່ຽງການເກີດອຸບັດຕິເຫດ. ໃນໂອກາດດັ່ງກ່າວນີ້ ທ່ານ ແກ່ນແກ້ວ ແກ້ວວິໄລ ຜູ້ຈັດການຝ່າຍສຸຂະພາບຄວາມປອດໄພຂອງບໍລິສັດເບຍລາວ ກໍໄດ້ຍົກໃຫ້ເຫັນກ່ຽວກັບກິດຈະກຳຄັ້ງນີ້ ຈັດຂຶ້ນເພື່ອເປັນການເສີມສ້າງຄວາມຮູ້ໃຫ້ກັບພະນັກງານຂອງບໍລິສັດ, ພະນັກງານທີ່ເປັນຜູ້ສະໜອງ ແລະ ກໍຜູ້ທີ່ມີສ່ວນກ່ຽວຂ້ອງ ໃນການສ້າງຄວາມເຂົ້າໃຈຄວາມປອດໄພໃຫ້ຫຼາຍຂຶ້ນກວ່າເກົ່າ. ແລະ ປີນີ້ທາງບໍລິສັດກໍເລືອກຫົວຂໍ້ຂອງການຂັບຂີ່ປອດໄພ ເນື່ອງຈາກວ່າອຸບັດຕິເຫດຈຳນວນຫຼາຍນີ້ມັກຈະເກີດຂຶ້ນຕາມທ້ອງຖະໜົນ. ການເຮັດໃຫ້ວຽກດັ່ງກ່າວນີ້ກໍແມ່ນເປັນການຖ່າຍທອດຄວາມຮູ້ຕ່າງໆ ແລະ ໃຫ້ກຽດຈາກຫົວໜ້າພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນໃຫ້ຄວາມຮູ້ ຈະມາຊ່ວຍໃຫ້ພະນັກງານນີ້ໄດ້ມີການແລກປ່ຽນຄວາມຮູ້ລະບຽບຫຼັກການໃນການໃຊ້ລົດໃຊ້ຖະໜົນ ນຳໄປປັບໃຊ້ເພື່ອປົກປ້ອງຊີວິດ ແລະ ກະຊັບສິນຂອງບັນດາທ່ານ. ກິດຈະກຳຄັ້ງນີ້ຖືວ່າເປັນການສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຂອງບໍລິສັດເບຍລາວ ໃນການຂັບເຄື່ອນວັດທະນະທຳຄວາມປອດໄພທັງພາຍໃນອົງກອນ ແລະ ກະສັງຄົມ ໃຫ້ໂດຍມີຫົວຂໍ້ກໍຄື ຫົວຂໍ້ສຳຄັນເພິ່ນກໍໄດ້ຍົກໃຫ້ເຫັນກໍຄື ການກັບບ້ານໄປຫາຄອບຄົວຢ່າງປອດໄພ ແມ່ນສິ່ງສຳຄັນທີ່ສຸດ. ຖືວ່າອັນນີ້ເຫັນດີເປັນເອກະພາບໃນຫົວຂໍ້ທີ່ເພິ່ນຍົກຂຶ້ນມາ ກໍຄືວ່າເປັນການຍົກໃຫ້ເຫັນເຖິງຄວາມປອດໄພຫັ້ນແຫຼະ. ນອກຈາກຢູ່ໃນອົງກອນມີຄວາມປອດໄພແລ້ວ, ເວລາພວກເຮົາກັບເຮືອນມາຊານ, ຫຼາຍຄົນກໍມີຄຳຖາມ ແລ້ວກໍຕັ້ງນຳກັນວ່າ ໂອ້ ມື້ນີ້ພວກເຮົາມີຄວາມໂຊກດີແລ້ວ ກໍຄືກັບເມືອບ້ານດ້ວຍຄວາມປອດໄພ ຫຼືວ່າໄປເຮັດວຽກ ໄປຮອດຫ້ອງລາຫ້ອງການມີຄວາມປອດໄພ. ອັນນີ້ກໍຖືວ່າເປັນສິ່ງໜຶ່ງທີ່ພວກເຮົາຕ້ອງໄດ້ປະຕິບັດ ແລ້ວກໍເຂັ້ມງວດກັບການໃຊ້ຊີວິດຂອງພວກເຮົາໃນຍຸກປັດຈຸບັນນີ້. ຕອນນີ້ພວກເຮົາພັກກັນອີກຄັ້ງ, ຈັກໜ່ອຍຈະມີໂປຣໂມຊັນດີໆຈາກທາງອິນທິຣາກຣຸບ ກຣີນຊີຊັນ ເປັນຊ່ວງເວລາລະດູການຂອງສະຖານທີ່ທ່ອງທ່ຽວທີ່ມີຄວາມງົດງາມນະ, ຈະມີສະຖານທີ່ທ່ອງທ່ຽວ ຫຼືວ່າທີ່ພັກໂຮງແຮມແບບໃດ, ທາງອິນທິຣາກຣຸບເພິ່ນຈະມີການນຳສະເໜີ. ຕອນນີ້ພວກເຮົາພັກກັນກ່ອນ. ເມືອງໜຶ່ງນັ້ນເປັນເມືອງທີ່ລືກະເລື່ອງ ມີນ້ຳ 30,000 ເມືອງເຟືອງ ລືຈົນເຟືອງທົ່ວແດນອານາ. ເຖິງແມ່ນເປັນເມືອງຢູ່ຕາມຫ້ອມພູຫ້ອມຜາ ກໍຍັງສົດສວຍງາມຕາ ດັ່ງເທວາສະຫວັນສັນສ້າງ. 30,000 ນີ້ເປັນເມືອງຝູງຊົນຝັນໃຝ່ ທິວທັດກໍງາມຈັບໃຈ ວິໄລໄປທົ່ວທຸກທິດທາງ. ຫາກໃຜໄດ້ເຫັນ ກໍເວັ້ນຫົວໃຈເວັ້ນວ່າ ອຸດົມສົມບູນທຸກຢ່າງ ຢາກຢ້ຽມຢາມດິນແດນແຫ່ງນີ້. 30,000 ເມືອງເຟືອງ ເຖິງບໍ່ເຮືອງເໝືອນເມືອງອື່ນໆ ແຕ່ກໍອຸດົມສົມຊື່ນ ດ້ວຍຊັບສິນໃນດິນມາກມີ. ຝູງຊົນ จาก็ຫວານຫຼືດີ ຖືກັນເປັນມິດໄມຕີ ເມື່ອມີເມືອງອື່ນຢ້ຽມຢາມ. ສາມໝື່ນນີ້ເປັນເມືອງນັບວ່າເປັນໜຶ່ງ ພູຜາແສນງາມຊາບຊຶ້ງ ສວຍສະຫງ່າລາວັນງົດງາມ ຜາຕຶງຜາເຫຼືອງ ເປັນແສງເມື່ອຍາມຄ້ອຍຄ່ຳ ຜາທໍ້ໜໍ່ຄຳແສນງາມ ເປັນມິ່ງຂວັນປະດັບຂອງເມືອງ. ສາມໝື່ນເມືອງເຟືອງ ເຖິງບໍ່ເຮືອງເໝືອນເມືອງອື່ນໆ ແຕ່ກໍອຸດົມສົມຊື່ນ ດ້ວຍຊັບສິນໃນດິນມາກມີ. ຝູງຊົນປະຊາ ວາจาก็ຫວານຫຼືດີ ຖືກັນເປັນມິດໄມຕີ ເມື່ອມີເມືອງອື່ນຢ້ຽມຢາມ. ສາມໝື່ນນີ້ເປັນເມືອງນັບວ່າເປັນໜຶ່ງ ພູຜາແສນງາມຊາບຊຶ້ງ ສວຍສະຫງ່າລາວັນງົດງາມ ຜາຕຶງຜາເຫຼືອງ ເປັນແສງເມື່ອຍາມຄ້ອຍຄ່ຳ ຜາທໍ້ໜໍ່ຄຳແສນງາມ ເປັນມິ່ງຂວັນປະດັບຂອງເມືອງ. ເລື່ອງຈິງຄົນແທ້ ເລົ່າຈາກເລື່ອງຈິງ. ເລື່ອງຈິງຄົນແທ້ ເລົ່າຈາກເລື່ອງຈິງ. ທີມງານຂອງໂຄງການເມືອງລະທົ່ງ One Bag A Day ກັບມາຮອດທາງສະຕູດິໂອຂອງເຮົາເປັນທີ່ຮຽບຮ້ອຍແລ້ວ. ຫຼາຍຄົນທີ່ເຂົ້າມາ ຢ່າລືມກົດໄລກົດແຊ ແລ້ວກໍເປັນກຳລັງໃຈໃຫ້ທີມງານດັ່ງກ່າວນີ້ດ້ວຍ ໃນການຂັບເຄື່ອນ ໃນການເກັບຂີ້ເຫຍື້ອ ຫຼືວ່າຮັກສາສະພາບແວດລ້ອມນີ້ນຳກັນ. ພວກເຮົາມີຂໍ້ມູນທີ່ດີໆມານຳສະເໜີໃຫ້ບັນດາທ່ານໄດ້ຮັບຟັງນຳກັນຕື່ມອີກໃນໄລຍະນີ້ ກໍຄືທາງບໍລິສັດອິນທິຣາກຣຸບ ເພິ່ນກໍໄດ້ມີການຈັດໂປຣໂມຊັນທີ່ດີໆ ໃຫ້ຫຼາຍໆຄົນນີ້ໄປທ່ອງທ່ຽວ ແລ້ວກໍໄດ້ພັກຜ່ອນຢ່ອນໃຈ ເປັນສິ່ງທີ່ດີໆສຳລັບຫຼາຍຄົນທີ່ຢາກຈະນຳພາຄອບຄົວໄປ. ທາງອິນທິຣາກຣຸບໄດ້ຈັດໂປຣໂມຊັນກໍຄື Green Season ເປັນຊ່ວງລະດູການຂອງສະຖານທີ່ທ່ອງທ່ຽວທີ່ມີຄວາມສວຍສົດງົດງາມ, ທິວທັດທຳມະຊາດທີ່ສວຍງາມ. ສຳລັບທ່ານທີ່ມີແຜນຈະໄປທ່ອງທ່ຽວ, ບໍ່ວ່າຈະໄປວັງວຽງ, ທ່າແຂກ ຫຼືວ່າພູຜາມ່ານທີ່ແຂວງຄຳມ່ວນນີ້, ໂດຍທາງບໍລິສັດອິນທິຣາກຣຸບຈຳກັດ ເພິ່ນໄດ້ມີການຈັດໂປຣໂມຊັນທີ່ດີໃນໄລຍະນີ້ ກໍຄືມີໂປຣໂມຊັນທີ່ພິເສດສຳລັບທີ່ພັກກຳນົດຈົນຮອດທ້າຍເດືອນຕຸລາ, ຫ້ອງພັກສ່ວນຫຼຸດສູງສຸດລະແມ່ນ 40 ສ່ວນຮ້ອຍ. ຢູ່ໂຮງແຮມອິນທິລາວັງວຽງ ທີ່ພັກແຄມນ້ຳຊອງນີ້ ມີວິວທຳມະຊາດທີ່ສະດວກ ແລະກະງາມ. ຫຼາຍຄົນທີ່ເຄີຍໄປແລ້ວ ສຳລັບວິວຢູ່ທາງແຄມນ້ຳຊອງ ເປັນວິວທຳມະຊາດທຸກຫ້ອງ ແລະກະມີສິ່ງອຳນວຍຄວາມສະດວກ, ສະລອຍນ້ຳ, ຮ້ານອາຫານ ແລະກະອື່ນໆ. ຢູ່ໂຮງແຮມອິນທິລາທ່າແຂກ ເປັນໂຮງແຮມທີ່ມີເອກະລັກ ມີສະຖາປັດຕະຍະກຳສະໄຕໂຄໂລນຽນ ຕັ້ງຢູ່ໃຈກາງເມືອງທ່າແຂກ, ມີຫ້ອງພັກ ແລະກະຮ້ານອາຫານໄວ້ຄອຍບໍລິການທຸກທ່ານ. ທ່ານໃດທີ່ໃກ້ໄປໃກ້ມາກໍສາມາດແວ່ພັກຜ່ອນຢ່ອນໃຈໄດ້. ນອກຈາກນັ້ນ ຢູ່ສະຖານທີ່ The Rock ພູຜາມ່ານ ກໍເປັນທີ່ພັກປະເພດຫ້ອງແຄບຊູນ ຕັ້ງຢູ່ແຂວງຄຳມ່ວນຫັ້ນແຫຼະ. ເປັນທີ່ພັກໃນເຂດປ່າສະຫງວນ ເປັນປ່າ ຂໍອະໄພ ເປັນເຂດປ່າອຸທິຍານແຫ່ງຊາດຫີນໜາມໜໍ່ ຂຶ້ນຊື່ເປັນມໍລະດົກໂລກທາງດ້ານທຳມະຊາດອັນງຽບສະຫງົບ ແລະກະເໝາະສຳລັບການພັກຜ່ອນທີ່ສຸດ. ນອກຈາກນີ້ແລ້ວກໍຍັງມີກິດຈະກຳຂີ່ສະລິງ ແລະກະມີພາຍເຮືອກາຍັກ, ກິດຈະກຳລອຍໂຕລົງຖ້ຳ ແລະກະຍັງມີກິດຈະກຳອື່ນໆອີກຫຼາຍຢ່າງ. ທ່ານສາມາດໄປທ່ອງທ່ຽວໄດ້ເຊັ່ນດຽວກັນ ຢູ່ທາງສະຖານທີ່ທ່ອງທ່ຽວ ຫຼືວ່າບ່ອນພັກ. ໄປທ່ອງທ່ຽວແລ້ວກໍຕ້ອງມີບ່ອນພັກທີ່ສະອາດງາມຕາ ແລະກະ ປັນມິດກັບສິ່ງແວດລ້ອມ. ທ່ານໃດທີ່ເຄີຍໄດ້ໄປແລ້ວ ຂໍຍົກມືຂຶ້ນແດ່. ເປັນແນວໃດ ໄດ້ໄປແລ້ວເນາະ? ພວກເຮົາກໍຊິພະຍາຍາມນຳເອົາຂໍ້ມູນຂ່າວສານມາໂຄສະນາ ຫຼືວ່າມາເປັນໂປຣໂມດຂອງການທ່ອງທ່ຽວນີ້ ໃຫ້ບັນດາທ່ານໄດ້ຮັບຊົມຮັບຟັງນຳກັນ ໃນລາຍການເລົ່າຈາກເລື່ອງຈິງ. ໃນ 30 ນາທີຫຼັງ ພວກເຮົາມາຮອດແລ້ວສຳລັບໂຄງການມື້ລະຖົງນະ. ທີມງານພວກເພິ່ນມາຮອດສະຕູດິໂອພວກເຮົາເປັນທີ່ຮຽບຮ້ອຍແລ້ວ. ພວກເຮົາຊິມາສອບຖາມເຖິງຂໍ້ຄິດລິເລີ່ມໃນການເກັບມ້ຽນຂີ້ເຫຍື້ອ ເລີ່ມຕົ້ນທຳອິດແມ່ນຢູ່ນະຄອນປາກເຊ, ປັດຈຸບັນນີ້ກໍຖືວ່າຖືກແຜ່ລາມໄປຫຼາຍແຂວງ, ໂດຍສະເພາະໃນຕົວເມືອງນະຄອນຫຼວງວຽງຈັນກໍມີ ແລ້ວກໍຕ່າງແຂວງອີກກໍມີເຊັ່ນດຽວກັນ. ລາຍລະອຽດພວກເຮົາພັກກັນກ່ອນ. ເລື່ອງຈິງຄົນແທ້ ເລົ່າຈາກເລື່ອງຈິງ. ເລື່ອງຈິງຄົນແທ້ ເລົ່າຈາກເລື່ອງຈິງ ກັບເຂົ້າສູ່ 30 ນາທີຫຼັງສຳລັບການສຳພາດ. ຖືວ່າເປັນອີກໂຄງການໜຶ່ງທີ່ຂ້າພະເຈົ້າເອງກໍຈັບຕາ ແລ້ວກໍເບິ່ງວ່າ ໂອ້ ໂຄງການນີ້ຈະໄປໄດ້ດີບໍ່? ແຕ່ຄວາມຄາດຫວັງໃນໃຈເລິກໆກໍຄື ຢາກໃຫ້ໂຄງການນີ້ໄປ ແລ້ວກໍແຜ່ລາມໄປທົ່ວປະເທດ, ເພາະວ່າເປັນໂຄງການຂອງຊາວໜຸ່ມຈິດອາສາ ໃນການເກັບມ້ຽນຂີ້ເຫຍື້ອເພື່ອຮັກສາສະພາບແວດລ້ອມ. ມີຄົນຖິ້ມ ມີຄົນຖິ້ມ ແຕ່ວ່າຄົນເກັບເດ ຈະໜ້ອຍຈະຫຼາຍປານໃດ? ແລະ ໂຄງການນີ້ຊິຍືນຍົງຄືແນວໃດແດ່? ພວກເຮົາເຄີຍໄປທາງນະຄອນປາກເຊ ແຂວງຈຳປາສັກ ກໍຊິເຫັນວ່າມີໂຄງການນີ້ລິເລີ່ມມາຈາກຫັ້ນເສຍກ່ອນ, ແຕ່ວ່າປັດຈຸບັນນີ້ແຜ່ລາມຫຼາຍຢູ່ບັນດາແຂວງ ແລະກະຕົວເມືອງໃຫ້ຄວາມສົນໃຈ. ດັ່ງນັ້ນ ທາງລາຍການພວກເຮົາມີໂອກາດດີທີ່ໄດ້ມີການເຊື້ອເຊີນເອົາຜູ້ກໍ່ຕັ້ງໂຄງການດັ່ງກ່າວນີ້ມາສຳພາດທາງລາຍການຂອງພວກເຮົາ. ມື້ນີ້ເພິ່ນມີທີມງານ ແລະກະມີຜູ້ກໍ່ຕັ້ງໂຄງການດັ່ງກ່າວນີ້ມາເປັນທີ່ຮຽບຮ້ອຍແລ້ວ. ເຈົ້າ ສະບາຍດີບັນດາທ່ານ. ໂດຍ ສະບາຍດີ. ສະບາຍດີນ້ອງໆ. ຂອບໃຈຫຼາຍໆຈິດອາສາທີ່ເຂົ້າຮ່ວມທາງລາຍການພວກເຮົາມື້ນີ້. ໂດຍ ກ່ອນອື່ນຢາກໃຫ້ແຕ່ລະທ່ານນີ້ແນະນຳຊື່ ນາມສະກຸນ ແລະກະຕຳແໜ່ງ ເຮັດວຽກຢູ່ໃສ ເປັນຫຍັງ ແລ້ວຈຶ່ງຊິຖາມຕໍ່ໄປຕື່ມອີກ. ເຈົ້າ ໂດຍ ເລີ່ມຈາກປັນກ່ອນ. ສະບາຍດີ ນ້ອງອັນຊື່ບຸນປັນ ຈະເລີນສິນເດີ ມາຈາກປາກເຊ ເຮັດວຽກຢູ່ໂຮງແຮມປາກເຊ. ໂຮງແຮມປາກເຊ. ໂດຍ ເປັນຝ່າຍມາເກັດຕິງ. ໂອ້ ເປັນຝ່າຍການຕະຫຼາດ. ຕໍ່ໄປ. ໂດຍ ສະບາຍດີ ນ້ອງເອງມີຊື່ວ່ານາງທອງ ແກ້ວບົວສອນ ຫຼືຈະເອີ້ນວ່າປ້າທອງກໍໄດ້. ປັດຈຸບັນແມ່ນນ້ອງເປັນພາສາແປຢູ່ຮ້ານເຮັດຜົມ. ພາສາແປ. ໂດຍ ພາສາແປ ພາສາແປດ້ານພາສາ ພາສາຫວຽດ. ພາສາຫວຽດ. ໂອ້ ເຈົ້າ ຕໍ່ໄປເລີຍ. ໂດຍ ສະບາຍດີເນາະ ຂ້າພະເຈົ້າຊື່ທະວີໄຊ ຄຳມາສີ ຊື່ຫຼິ້ນຊື່ຕູນີເນາະ ປັດຈຸບັນເປັນວິຊາການຢູ່ກະຊວງແຮງງານ ແລະ ສະຫວັດດີການສັງຄົມ. ເຈົ້າ ເຈົ້າ ຕໍ່ໄປເລີຍເຈົ້າ. ສະບາຍດີ ນ້ອງຊື່ທອງຄານ ທອງຄານ ນວນປັນຍາ ຫຼືວ່າບອບບີ້. ຕອນນີ້ກຳລັງເປັນເອເຈັນຊີອິດສະຫຼະຢູ່ເຈົ້າ. ຢູ່ທາງແຂວງໃດ? ອັດຕະປືເຈົ້າ. ອັດຕະປືເນາະ. ໂອ້ ມື້ນີ້ເກືອບວ່າຄົບທຸກແຂວງທີ່ໄດ້ເຂົ້າຮ່ວມໂຄງການເນາະ ແຕ່ວ່າກໍ ໂດຍ ພະຍາຍາມຈະເຊີນມາຫຼາຍໆທ່ານເນາະ ເອົາໄວ້ໂອກາດໜ້າ ເຮົາຈຶ່ງຂະຫຍາຍໂຄງການຂອງເຮົາຕື່ມອີກ. ໂດຍ ຢາກໃຫ້ປັນເວົ້າໃຫ້ຟັງໜ້ອຍໜຶ່ງວ່າໂຄງການ One Bag a Day ຫຼືວ່າມື້ລະຖົງນີ້ນະ ໂດຍ ແມ່ນປັນມີຈິດໃຈເຮັດຈັ່ງໃດ ຈຶ່ງວ່າຢາກເຮັດໂຄງການນີ້ຂຶ້ນມານະ? ເລີ່ມຈາກນີ້ກ່ອນເຈົ້າ. ຕາມນ້ອງຄິດຫັ້ນ ຄິດວ່າເປັນນຳເຮົາເຮັດວຽກກ່ຽວກັບເລື່ອງການບໍລິການຫຼາຍເນາະ ຄືມີຂາຍທົວ ເພາະວ່າເຮົາຢູ່ໂຮງແຮມເດ ມີຂາຍທົວ ມີເປີດຫ້ອງ ເຮົາມາແຂກຄົນມາຫຼາຍໆ ແລ້ວເຮົາຈະໄດ້ຍິນເຂົາເຈົ້າເວົ້າວ່າ ໄປທ່ຽວບ່ອນຫັ້ນບ່ອນນີ້ ມັນຂີ້ເຫຍື້ອໂນ່ນນີ້ນັ້ນຫັ້ນນະ. ມື້ນັ້ນຫັ້ນກໍໄປແຄມຂອງ ໄປແຄມຂອງແລ້ວກໍເລີຍ ມັນຂີ້ເຫຍື້ອມັນຫຼາຍແຮງ ເຮົາເຫັນເຮົາກໍເມື່ອຍ ເພາະມັກໄປອອກກຳລັງກາຍຢູ່ແຄມຂອງ ແລ້ວກໍມັກຖ່າຍຕາເວັນຕົກຢູ່ແຄມຂອງປາກເຊຫັ້ນ. ງາມ. ແຄມຂອງປາກເຊ ບັນດາທ່ານເຄີຍໄປບໍ່ ຈະເຫັນວ່າຄວາມງາມຂອງທິວທັດທຳມະຊາດມັນງາມ. ແມ່ນ ແຕ່ວ່າສິ່ງທີ່ກວນໃຈພວກເຮົາກໍຄືຂີ້ເຫຍື້ອ. ແມ່ນ ແລ້ວບັດນັ້ນນ້ອງກໍເລີຍຈັບໂທລະສັບຂຶ້ນມາຖ່າຍ ແລ້ວກໍຂຽນລົງຢູ່ໃນຫັ້ນວ່າ ຖ້າມາເກັບຊິມີຜູ້ໃດມາຮ່ວມບໍ່? ກໍມີຄົນມາຄອມເມັນອີ່ຫຍັງຫຼາຍໄດ໋ວ່າຊິມາຫັ້ນ. ຕອນແລກຫັ້ນ ມື້ນັ້ນໄປເກັບຄົນດຽວກ່ອນມື້ທຳອິດ ແລ້ວລົງໄປອີກ ຫຼັງຈາກທີ່ລົງໄປຫັ້ນກະມີຄົນແຊັດເຂົ້າມາຢາກມາຮ່ວມນຳ ໂນ່ນນີ້ນັ້ນຫຼາຍອັນເລີຍ. ແລ້ວກໍມື້ຕໍ່ມາເຮົາກໍນັດມາ ເພິ່ນມາສອງຄົນ ມາສອງຄົນ ມື້ທີສາມມາສີ່ ມື້ທີຫ້າມາຫ້າ ມື້ທີຫົກມາເປັນ 50-60 ຄົນເຕັມເລີຍ. ເລີ່ມຈາກມື້ໃດກ່ອນຫັ້ນ ມື້ທີ່ເຮົາເລີ່ມລົງມືເຮັດໄປຄົນດຽວກ່ອນຫັ້ນນະ? ມື້ວັນທີ 15 ເດືອນ 2 ເພາະວ່າຫຼັງວາເລັນທາຍ ຈື່ໄດ້. ອໍ ຫຼັງວາເລັນທາຍ. ໂດຍ ກໍເລີຍວ່າ ເອົ້າ ຢາກເຮັດສິ່ງທີ່ດີກັບສັງຄົມແດ່. ໂດຍ ເລີ່ມຈາກຈຸດນັ້ນກໍເສຍກ່ອນເຈົ້າ. ແລ້ວຫຼັງຈາກທີ່ເຮັດວັນທີ 15 ເດືອນ 2 ເປັນຕົ້ນມາຊີ້ແລ້ວ ແຕ່ລະມື້ ແຕ່ລະມື້ນີ້ ຈຳນວນຂອງອາສາສະໝັກນີ້ເພີ່ມຂຶ້ນບໍ່ ຫຼືວ່າເປັນຈັ່ງໃດ? ໂດຍ ເພີ່ມຂຶ້ນ. ພວກເຮົາຊິຕັ້ງກຸ່ມຂຶ້ນມາກຸ່ມໜຶ່ງເນາະ ແລ້ວກະແອັດກັນເຂົ້າ. ແມ່ນຜູ້ໃດບາງຄົນກະວ່າ ໂອ້ຍ ຍັງບໍ່ມີເວລາໄປເທື່ອ ບໍ່ເປັນຫຍັງ ເຈົ້າຕິດຕາມເບິ່ງເດີ ເອົາເຂົ້າກຸ່ມໄດ້. ແລ້ວເຮົາກະ ຂຽນ ແລ້ວກໍໂຫວດກັນວ່າຊິໄປມື້ໃດ ຢູ່ໃສ. ເຮົາຈະບໍ່ກຳນົດເປັນຕາຕະລາງຕາຍໂຕ ເພາະວ່າເຮົາໄປເກັບຂີ້ເຫຍື້ອຊື່ໆ ເຮົາໄປຊິວ ເຮົາໄປຫຼິ້ນ ເຮົາໄປຫຍອກ ໄປອອກກຳລັງກາຍແບບນີ້. ໂດຍ. ຫຼັກໆກໍຄືອອກກຳລັງກາຍ ແລ້ວກໍໄດ້ເກັບມ້ຽນຂີ້ເຫຍື້ອນຳ. ໂດຍ. ເຈົ້າ ມື້ລະຖົງ ມື້ລະຖົງ ເທົ່ານັ້ນ. ບໍ່ໄດ້ເອົາຫຼາຍ ບໍ່ໄດ້ຄາດຫວັງເອົາອີ່ຫຍັງຫຼາຍ. ໂດຍ. ແມ່ນ ເອົາມື້ລະຖົງເທົ່ານັ້ນ. ໂດຍ. ຕໍ່ຄົນ ຫຼືວ່າຈັ່ງໃດ? ຕໍ່ຄົນ ຕໍ່ຄົນ ຫຼືວ່າໄປຫຼາຍໆຄົນ ຫຼືວ່າໄດ້ຖົງໜຶ່ງກໍ ເນາະ ບໍ່ເປັນຫຍັງ ເພາະວ່າເນາະ ເຮົາເວົ້າແລ້ວເດ້ວ່າມື້ລະຖົງ. ເນາະ. ໂດຍ. ບໍ່ໄດ້ ເຂົາເອີ້ນຫຍັງກໍ ບໍ່ໄດ້ກົດດັນຕົວເອງຫຼາຍເກີນໄປ. ແມ່ນ. ບໍ່ໄດ້ແບບວ່າ ໂອ້ຍ ຕ້ອງໄດ້ປ່ຽນພາຍໃນມື້ໜຶ່ງຍາມດຽວ ບໍ່ແມ່ນຈັ່ງຊັ້ນ. ໂດຍ. ແຕ່ວ່າກິດຈະກຳນີ້ ຜົນຕອບຮັບກໍຄືລົ້ນຫຼາມ. ໂດຍ. ພວກເຮົາກໍເຫັນວ່າການນຳຂອງຈຳປາສັກ ເພິ່ນກໍໃຫ້ຄວາມສຳຄັນ. ໂດຍ. ແມ່ນ. ເອື້ອຍກໍຕິດຕາມຕາມເພຈ ກໍເຫັນວ່າ ໂດຍ ເພິ່ນມີການມອບນ້ຳ ມອບຖົງຂີ້ເຫຍື້ອບໍ່ ຫຼືວ່າພາກສ່ວນອື່ນໆເຂົ້າມາ ແມ່ນ ມີສ່ວນຮ່ວມໃຫ້ຫຼາຍຂຶ້ນກວ່າເກົ່າ. ແມ່ນ. ອັນນີ້ໃນສ່ວນລຶກຂອງເຮົາ ມີຄວາມປຶ້ມປີຕິຍິນດີບໍ່ ທີ່ເພິ່ນເຫັນຄວາມສຳຄັນຂອງວຽກງານນ້ອຍໆຂອງເຮົາ ມື້ລະຖົງຈັ່ງຊີ້ນະ? ຖືວ່ານ້ອງຕ້ອງຂອບໃຈເພິ່ນອີກເທື່ອໜຶ່ງ ຄັນບໍ່ມີເພິ່ນທີ່ວ່າແນະນຳ ບອກແນວທາງຄວາມຄິດອີ່ຫຍັງຫັ້ນ ກໍຄືຊິເປັນໄປໄດ້ຍາກຢູ່ ຄັນວ່າໂຕນ້ອງເອງ ຕາມຄວາມເຂົ້າໃຈນ້ອງເອງຫັ້ນນະ. ແຕ່ເພິ່ນກໍມາແຊປະສົບການ ບອກແນວທາງໃຫ້ມັນເປັນໄປໄດ້. ແລ້ວເພິ່ນກໍຍັງເອົາທຶນຊ່ວຍເຫຼືອໃຫ້ ແລ້ວກໍຍັງຊື້ຖົງຢາງ ຖົງມື ອຸປະກອນອີ່ຫຍັງໃຫ້. ໂດຍ. ຫຼາຍ ແລ້ວກໍພາກສ່ວນທີ່ວ່າກ່ຽວຂ້ອງ ເພິ່ນກໍມາຮ່ວມນຳ ກໍມີຫຼາຍເລີຍ. ເຈົ້າ ຈັກໜ່ອຍພວກເຮົາຊິເຈາະເລິກໄປແຕ່ລະບ່ອນຕື່ມອີກ. ຕອນນີ້ຫຼັງຈາກທີ່ຢູ່ນະຄອນປາກເຊ ກໍແຜ່ມາຫາຮອດນະຄອນຫຼວງວຽງຈັນ ແຜ່ໄປຮອດອັດຕະປື. ຕ້ອງເລົ່າໃຫ້ຟັງໜ່ອຍວ່າເປັນຈັ່ງໃດ ມັນນັ້ນເຂົາເອີ້ນວ່າຫຍັງເກາະ ມັນມີຄອນເນັກຊັນ ຫຼືວ່າມີອັນເຄືອຂ່າຍກັນຈັ່ງໃດບໍ່ ຫຼືວ່າຕໍ່ກັນໄປຫາຈັ່ງໃດ ຈູນໄປຫາກັນຈັ່ງໃດ? ຄືສຳລັບນ້ອງເອງແມ່ນສ່ວນຫຼາຍຈະຮັບຜິດຊອບຢູ່ນະຄອນຫຼວງ. ເລີ່ມແລກເລີຍກໍຄືແບບເຫັນຄລິບຂອງອ້າຍປານທີ່ລາວແຊໄປທາງໂຊຊຽວມີເດຍ ແລ້ວກໍແຊັດຫາອ້າຍປານວ່າ ເຮີ້ຍ ອ້າຍປານໄດ້ຂຶ້ນມານະຄອນຫຼວງອີກບໍ່? ເພາະວ່າເຫັນລາວອັບຄລິບທີ່ຢູ່ນະຄອນຫຼວງລົງໄປ ເຮົາກໍຢາກໄປຈອຍ ຢາກໄປແຈມນຳ ເພາະວ່າຂີ້ເຫຍື້ອໄປທຸກໝ່ອງ ກໍຄືແບບ ຄືຫຼາຍໆຄົນນ້ອງເຮັດວຽກກະ ສ່ວນຫຼາຍກໍຈະມີຄົນຕ່າງປະເທດແດ່ ເຂົາເຈົ້າເຂົ້າມາ ແລ້ວກະເຂົາເຈົ້າກໍຍ້ອງວ່າສະຖານທີ່ບ້ານເຮົາງາມໃດ ແຕ່ວ່າເປັນຫຍັງຂີ້ເຫຍື້ອມັນຄ່ອນຂ້າງຫຼາຍແທ້ ເພາະສະນັ້ນເຮົາເຫັນເຮົາກໍຮູ້ສຶກແບບຂັດຫູຂັດຕາ ແລ້ວເຮົາກໍເລີຍແຊັດໄປຫາອ້າຍປານວ່າ ອ້າຍປານໄດ້ຂຶ້ນມານະຄອນຫຼວງອີກບໍ່? ເພາະວ່ານ້ອງກໍຢາກໄປແຈມນຳ ແຕ່ອ້າຍລາວວ່າ ອຸ້ຍ ຊ່ວງນີ້ຫັ້ນຕິດພາລະກິດວຽກຫຼາຍຢູ່ທາງປາກເຊ ບໍ່ໄດ້ຂຶ້ນມາເດີ. ຄ້າຂາຍຖົ່ວ. ແມ່ນ ແລ້ວບັດນີ້ເຮົາກໍເລີຍແບບ ເຮີ້ຍ ຖ້າຈະຖ້າລາວຂຶ້ນມາ ມັນຈະຄ່ອນຂ້າງເປັນໄປຍາກ ແລ້ວກໍມັນດົນຫັ້ນນະ ເຮົາກໍເລີຍວ່າ ຫຼືວ່າເຮົາຊິເລີ່ມເອງບໍ່? ເພາະມື້ນັ້ນກໍແຊັດຫາອ້າຍປານເນາະ ວ່າ ເຮີ້ຍ ນ້ອງຊິຊວນຄົນຢູ່ແຖວນີ້ເດີ ແຕ່ຖ້າວ່າບໍ່ມີ ນ້ອງຊິລອງໄປຄົນດຽວແບບອ້າຍເບິ່ງວ່າມັນຊິເປັນໄປໄດ້ບໍ່? ແຕ່ຕອນນັ້ນກໍຄິດຢູ່ວ່າ ຊິກ້າບໍ່ຫັ້ນນະ ແຕ່ວ່າ ເຮົາຊິເປັນບ້າຄົນດຽວບໍ່? ແຕ່ວ່າສຸດທ້າຍແລ້ວກະ ເຮົາກະແຊຄລິບຂອງອ້າຍປານໄປ ແລ້ວເຮົາກະຊວນໝູ່ໃນເຟສບຸກໄປ ແລ້ວມື້ນັ້ນຫັ້ນໄປໄດ້ນຳກັນຫ້າຄົນ ກະເປັນມື້ແລກທີ່ວ່າເຮົາເລີ່ມໄປ. ຢູ່ນະຄອນຫຼວງວຽງຈັນເລີ່ມມື້ໃດ? ເລີ່ມວັນທີ 30 ເດືອນແລ້ວນີ້ ເດືອນ 4 ເດືອນ 4 30 ເດືອນ 4 ບໍ່ແມ່ນ ເດືອນ 3 ເດືອນ 3 ເດືອນ 3. ໂອ້ ກໍດີ ເດືອນ 3 ເດືອນປາຍເນາະ ກໍຖືວ່າເປັນ ແຕ່ວ່າກ່ອນໜ້ານີ້ໄດ້ຮູ້ຈັກກັນມາກ່ອນບໍ່ ຫຼືວ່າຮູ້ແຕ່ໃນ ບໍ່ຮູ້ ບໍ່ເຄີຍຮູ້ຈັກກັນມາກ່ອນເລີຍ. ມີແຕ່ເຫັນຄລິບທີ່ລາວເອົາລົງໄປ ແລ້ວຮູ້ສຶກວ່າ ເຮີ້ຍ ມັນເປັນແນວທາງທີ່ດີອະ ມັນແບບ ຄວາມຈິງເຮົາກໍຢາກເຮັດກ່ອນຢູ່ແລ້ວ ແຕ່ວ່າມັນບໍ່ມີໂອກາດທີ່ໄດ້ເຮັດ ແລ້ວພໍອ້າຍລາວມາແຊວ່າມື້ລະໜຶ່ງຖົງ ເຮົາກໍເລີຍຄິດວ່າ ເຮີ້ຍ ເຮົາສາມາດເຮັດໄດ້ພຽງແຕ່ມື້ລະໜຶ່ງຖົງ ເພາະກ່ອນໜ້ານີ້ເຮົາເຄີຍຄິດວ່າຢາກຈະເຮັດ ແຕ່ວ່າຢ້ານເຮົາຈະເຮັດບໍ່ໄດ້ ເພາະວ່າມັນຫຼາຍຂະໜາດນັ້ນ ເຮົາຊິເຮັດໄດ້ແນວໃດ? ແຕ່ພໍໄດ້ໄອເດຍຈາກອ້າຍລາວມາ ເຮົາກໍຮູ້ສຶກວ່າ ມື້ລະໜຶ່ງຖົງ ເປັນຫຍັງເຮົາຊິເຮັດບໍ່ໄດ້ ກໍເລີຍເລີ່ມລົງມື. ເປັນການທ້າທາຍຕົວເອງນຳ. ແມ່ນ. ຕູ້ນີເດ ເຮັດອີ່ຫຍັງແດ່ ເວົ້າໃຫ້ຟັງແດ່. ຂໍເວົ້າຈຸດອັນເລີ່ມຕົ້ນຂອງນ້ອງເລີຍເນາະ. ອັນຫຼັກໆຄືສິ່ງທີ່ອັນເກີດແຮງບັນດານໃຈໃຫ້ນ້ອງມາເຮັດກິດຈະກຳໂຕນີ້ນຳທີມງານ ກໍຄືມື້ນັ້ນຫັ້ນມີໂອກາດໄດ້ໄປອັນນ່າ ຍ່າງເພື່ອສຸຂະພາບກັບອັນອົງການຈັດຕັ້ງໜຶ່ງ ທີ່ວ່າເພິ່ນຈັດກິດຈະກຳຍ່າງຢູ່ອັນເຂດບຶງທາດຫຼວງ. ເຈົ້າ. ລະອ້ອມບຶງນັ້ນແຫຼະ ທີ່ນ້ອງຍ່າງຫັ້ນນະ ແຄມທາງບຶງຫັ້ນນະ ຂີ້ເຫຍື້ອເຕັມ ນ້ອງກໍຄືແບບ ມັນເປັນແນວນີ້ພີ້ຫວາ ອັນຄົນເຮົາຖິ້ມຂີ້ເຫຍື້ອໄດ້ຂະໜາດນີ້ພີ້ຫວາ ກໍເລີຍແບບຢາກມ້ຽນເນາະ. ພໍດີມາມື້ຖັດມາກໍມາເຫັນຄລິບຂອງອັນນ້ອງປາທອງນີ້ ກໍເລີຍວ່າ ສົນໃຈ ຂໍຈອຍນຳເລີຍດູ ລາວວ່າ ມາເລີຍ ແລ້ວກໍພາກັນລິເລີ່ມກັນສອງສາມຄົນກໍພາກັນໄປ ກໍເລີຍໄດ້ມາຈັບມືກັນເຮັດໃນຈຸດນີ້ ມາເຮັດ ມາຮອດຈຸດນີ້. ໂດຍ. ໝາຍຄວາມວ່າເຮົາເອົາເວລາວ່າງຂອງເຮົາ ແມ່ນ ແມ່ນ ມາເຮັດໂຕນີ້ເພື່ອສັງຄົມ. ແມ່ນ ໃຊ້ເວລາວ່າງໃຫ້ເກີດປະໂຫຍດ ອອກກຳລັງກາຍນຳ ເກັບຂີ້ເຫຍື້ອນຳເນາະ. ໄປເຮັດວຽກ. ເນາະ ອ້າວ ທາງບັອບປີ້ເປັນຈັ່ງໃດ ອັດຕະປືນະ? ໂດຍ ສຳລັບຂອງນ້ອງແມ່ນກໍຄືແລກເລີ່ມຈະໄດ້ມາເຮັດກັບທີມປາກເຊກ່ອນ ພໍມາເຄື່ອນໄຫວຢູ່ປາກເຊ ປະມານສອງເທື່ອບໍ່ ເຮົາເຄີຍໄປນຳກັນ ປະມານສອງເທື່ອ ແລ້ວກໍນ້ອງກໍກັບມາເຮັດອັດຕະປື. ມື້ແລກທີ່ນ້ອງເລີ່ມກໍຄືມີລຸ້ນນ້ອງຢູ່ຄົນໜຶ່ງ ທີ່ເປັນລຸ້ນນ້ອງຄົນສະໜິດຄົນໜຶ່ງ ແຕ່ວ່າເພິ່ນກໍຂໍອາສາໄປຊ່ວຍ. ຄືອີກຢ່າງນ້ອງຫັ້ນຄ່ອນຂ້າງວ່າຈະມີລຸ້ນນ້ອງກຸ່ມໄວລຸ້ນ ຈະຢູ່ນຳຫຼາຍຢູ່ແລ້ວ ກໍເລີຍຊວນກັນໄປເບິ່ງ. ແຕ່ໄປເລີ່ມແລກມື້ໜຶ່ງນ້ອງໄດ້ຄົນໜຶ່ງ ຄົນໜຶ່ງຂອງນ້ອງກໍຄືໄດ້ຢູ່ປະມານແປດຖົງ. ໂອ້ ອັນນັ້ນເກີນຄາດ ກໍຄືຂອງນ້ອງຄົນໜຶ່ງ ແລ້ວກໍມີລຸ້ນນ້ອງອີກຄົນໜຶ່ງ ເປັນສອງຄົນ ແຕ່ວ່າກໍຕໍ່ໆມາກໍເລີ່ມຫຼາຍຂຶ້ນ ຫຼາຍຂຶ້ນ ເພາະວ່ານ້ອງເລີ່ມເປັນວັນທີ 5 ເມສາ ຂອງນ້ອງ ຢູ່ອັດຕະປື ໂດຍ ແມ່ນ ເທດສະບານ ເທດສະບານເລີຍ. ໂອ້ 5 ເມສາເປັນຕົ້ນມາ ເຫັນວ່າຂະບວນການດັ່ງກ່າວນີ້ນະ ມັນເປັນຈຸດເລີ່ມນ້ອຍໆ ກໍຄືຈາກຈິດໃຈທີ່ເຮົາຢາກມ້ຽນຂີ້ເຫຍື້ອຊື່ໆ ໂດຍ ຢາກເກັບມ້ຽນ ຢາກໃຫ້ມັນງາມ ຢາກໃຫ້ມັນງາມ ຢາກໃຫ້ມັນງາມຊື່ໆ. ແຕ່ວ່າຫຼາຍຄົນແນ່ນອນແຫຼະ ກໍຊິມີຄຳຖາມຫຼາຍໆຄົນຕອບເຂົ້າມາ ເຮັດເພື່ອຫຍັງ? ເຮັດເອົາໜ້າເອົາຕາບໍ? ຫຼືວ່າມັນຊິຍືນຍົງຮອດໃສ? ຄຳຖາມນີ້ເປັນຄຳຖາມລວມ ຢາກໃຫ້ທຸກຄົນນີ້ອະທິບາຍໃຫ້ຟັງໜ້ອຍໜຶ່ງວ່າ ເຮົາເຮັດເພື່ອຫຍັງ ແລະ ເຮົາຢາກໃຫ້ມັນຍືນຍົງໄດ້ແນວໃດ? ຕ້ອງໄດ້ຊ່ວຍກັນຄືແນວໃດ? ເຈົ້າ ແຕ່ວ່າຕາມນ້ອງຄິດວ່າເກັບເພື່ອຫຍັງ ນ້ອງກໍຄືຊິ ມັນເປັນຄຳຖາມທີ່ແບບ ຫຼາຍຄົນຖາມແມ່ນບໍ່? ໂດຍ ຫາກແຕ່ວ່າເຮົາເກັບເພື່ອຫຍັງ ເຮົາກໍ ຕອນທຳອິດເຮົາໄປ ເຮົາກໍເກັບແຄ່ຢາກໃຫ້ມັນສະອາດ ມັນກໍເທົ່ານັ້ນ. ເພາະວ່າແຕ່ລະສະຖານທີ່ບ່ອນທ່ອງທ່ຽວຫັ້ນນະ ມັນຄວນຊິບໍ່ມີຂີ້ເຫຍື້ອ. ແລະ ເຮົາເກັບເພື່ອຫຍັງ ເຮົາໄດ້ອີ່ຫຍັງ? ເຮົາບໍ່ໄດ້ອີ່ຫຍັງດອກ ແຕ່ວ່າເຮົາໄດ້ເມືອງທີ່ເຮົາສະອາດ ບ້ານເຮົາສະອາດ ທຸກບ່ອນເຮົາມັນສະອາດ ມັນບໍ່ມີຂີ້ເຫຍື້ອລະ ມັນກໍຈົບງາມແມ່ນບໍ່ລະ? ລະຊິເກັບເພື່ອອີ່ຫຍັງ? ໂຕນີ້ເຮົາວ່າຕ້ອງຖາມໃຈຕົວເອງຫັ້ນກ່ອນ ແລ້ວຈຶ່ງມາຖາມພວກເຮົາຫັ້ນນະ. ເພາະວ່າພວກເຮົາກໍບໍ່ໄດ້ວ່າຊິຄາດຫວັງອີ່ຫຍັງ ເພາະວ່າແຕ່ຂະໜາດໄປເກັບຫັ້ນກໍຍັງໄປຄົນດຽວແລ້ວ ແລະ ເກັບເທື່ອລະຖົງກໍເທົ່ານັ້ນ ກໍພຽງແຕ່ຢາກເຫັນບ້ານເມືອງນີ້ສະອາດ. ໂດຍ ປ່ຽນຈາກຄຳຖາມມາປ່ຽນການເຮັດນຳກັນດີກວ່າ ໂດຍ ເນາະ. ທາງປາທອງນີ້ເປັນຈັ່ງໃດ ໄດ້ມີການຕັ້ງຄຳຖາມ? ຫຼາຍຄົນບອກ ກໍແນ່ນອນລະ ເວລາເຮົາລົງໄປເນາະ ໂຊຊຽວມີເດຍ ທຸກທິດທາງມັນກໍຈະມາຫາເຮົາ ເປັນແນວໃດແດ່? ຄືຄຳພວກນ້ອງເນາະ ອາດຈະຖາມວ່າເກັບເພື່ອຫຍັງ? ແນ່ນອນລະ ຕໍ່ໜ້າຕໍ່ຕາກໍຄືເພື່ອໃຫ້ມັນສະອາດຂຶ້ນ ເປັນປັດໄຈຫຼັກເລີຍ. ຕໍ່ມາກໍຖາມວ່າ ແລ້ວຫຼັງຈາກທີ່ເກັບແລ້ວຫັ້ນ ເປັນຫຍັງຕ້ອງຖ່າຍ? ຄືນ້ອງຈະເປັນຄົນທີ່ໂຊໄປໃນໂຊຊຽວມີເດຍ ເປັນຫຍັງຕ້ອງຖ່າຍເພື່ອໃຫ້ຄົນອື່ນເຫັນ? ສ່ຳເກັບຂີ້ເຫຍື້ອຊື່ໆ ສ່ຳນີ້ກໍຢາກໃຫ້ເຂົາເຈົ້າເຫັນວ່າ ເພື່ອວ່າຢາກໄດ້ໜ້າໄດ້ຕາບໍ່? ເຊິ່ງຄວາມເປັນຈິງແລ້ວຖາມວ່າ ຄືນ້ອງເອງກໍຈະເປັນຄົນທີ່ມັກຖ່າຍ ມັກຢູ່ໃນວົງການນີ້ຢູ່ແລ້ວ ກໍເລີຍເຮັດຫຍັງກໍມັກຖ່າຍ ມັກແຊລົງຫັ້ນນະ. ແລ້ວຫຼາຍໆຄົນກໍຈະຖາມວ່າ ເປັນຫຍັງຕ້ອງຖ່າຍເພື່ອໃຫ້ເຂົາເຈົ້າເຫັນ ສ່ຳທີ່ພວກເຈົ້າໄປເກັບຂີ້ເຫຍື້ອແຄ່ນັ້ນ? ແຕ່ຈຸນ້ອງຄິດວ່າ ສິ່ງທີ່ພວກນ້ອງເຮັດຫັ້ນ ເຮົາກໍບໍ່ໄດ້ເຮັດເພື່ອໃຜດອກ ເຮັດເພື່ອຕົວເຮົາເອງຫັ້ນແຫຼະ ຢາກໃຫ້ມັນສະອາດຂຶ້ນ ຢາກໃຫ້ສະພາບແວດລ້ອມມັນສະອາດຂຶ້ນ ແລະ ສິ່ງທີ່ພວກເຮົາຖ່າຍໄປ ກໍເພື່ອໃຫ້ຄົນທີ່ເຂົາເຈົ້າບໍ່ໄດ້ໄປຢູ່ໃນຈຸດນັ້ນ ເຫັນວ່າຂີ້ເຫຍື້ອຢູ່ໃນຈຸດນີ້ ຫຼືວ່າຈຸດອື່ນໆໃນປະເທດລາວຫຼາຍອີ່ຫຼີເດີ. ອາດຈະສຸເຈົ້າພຽງແຕ່ໄປມື້ດຽວຖິ້ມລົງແລ້ວກັບໄປ ແຕ່ວ່າຂີ້ເຫຍື້ອມັນຢູ່ຈຸດນັ້ນ ມັນກໍກອງຢູ່ຫັ້ນແຫຼະ ບໍ່ໄດ້ມີໃຜໄປມ້ຽນໃຫ້ເຈົ້າ. ທັງວ່າຖິ້ມໄປແລ້ວ ມັນກໍກາຍເປັນຂີ້ເຫຍື້ອຕົກຢູ່ໃນສະຖານທີ່ຈຸດນັ້ນ. ແຕ່ວ່າຖ້າເຮົາໄປເກັບແລ້ວທຸກຄົນເຫັນ ທຸກຄົນກໍອາດຈະມີແນວທາງດຽວກັນວ່າບໍ່ຢາກໃຫ້ມີຂີ້ເຫຍື້ອຢູ່ຈຸດນັ້ນ ເພື່ອໃຫ້ນ້ອງນ້ອຍເຍົາວະຊົນເຫັນວ່າການຖິ້ມຂີ້ເຫຍື້ອມັນບໍ່ດີແນວນັ້ນແນວນີ້ນະ ຖິ້ມລົງໄປແລ້ວມັນກໍຮົກຕໍ່ສະຖານທີ່ຕ່າງໆ ຖິ້ມໄປໃສມັນກໍກາຍເປັນຂີ້ເຫຍື້ອ. ຕອນຢູ່ໃນມືເຮົາແມ່ນວ່າເປັນຂີ້ເຫຍື້ອສະອາດ ຕົກລົງໄປແລ້ວ ຕໍ່ໃຫ້ມັນຍັງສະອາດຢູ່ ໃຜກໍບໍ່ຢາກຈັບແລ້ວຫັ້ນນະ. ເພາະສະນັ້ນກໍເລີຍຢາກເຮັດໃຫ້ເປັນແຮງບັນດານໃຈວ່າ ບໍ່ຕ້ອງຖິ້ມຂີ້ເຫຍື້ອຊະຊາຍ ເພື່ອຈະໃຫ້ນ້ອງໆຄົນອື່ນທີ່ເຂົາເຈົ້າເຫັນບໍ່ເຮັດຕາມ ມັນຊິດີກວ່າ ມັນຈະເປັນໄປແນວທາງນັ້ນ. ເຊິ່ງໂຄງການຂອງພວກເຮົາແມ່ນເກັບມື້ລະຖົງກະແທ້ ແຕ່ບາງມື້ກໍອາດຈະເກີນຄອນເຊັບ ຫຼາຍກວ່າໜຶ່ງຖົງ ແຕ່ບາງມື້ກໍອາດຈະໜ້ອຍກວ່າໜຶ່ງຖົງ ກໍບໍ່ເປັນຫຍັງ ເພາະວ່າພວກເຮົາທຸກຄົນເນັ້ນເກັບ ບໍ່ໄດ້ບັງຄັບກັນວ່າ ເຮີ້ຍ ເຈົ້າຕ້ອງໄດ້ຖົງໜຶ່ງ ເຈົ້າເຂົ້າມາໃນກຸ່ມພວກຂ້ອຍແລ້ວຕ້ອງໄດ້ໄປເກັບ ຕ້ອງໄດ້ໄປນະ. ພວກເຮົາບໍ່ໄດ້ບັງຄັບກັນ ພວກເຮົາວ່າອາສາສະໝັກຂອງເຮົາແທ້ໆ ຄົນທີ່ເຂົ້າມາໃນກຸ່ມສ່ວນຫຼາຍກໍອາສາສະໝັກ ເປັນຈິດໜຶ່ງໃຈດຽວກັນ ກໍຄືຢາກເຫັນບ້ານເມືອງສະອາດຂຶ້ນ ກໍຈຶ່ງເຂົ້າມາຢູ່ຮ່ວມກັນ ໂດຍທີ່ມື້ໃດວ່າງ. ເຊິ່ງຖາມວ່າພວກເຮົາທຸກຄົນເຮັດວຽກຄືກັນບໍ່? ເຮັດວຽກ ມີວຽກສ່ວນຕົວໝົດ ແຕ່ວ່າທຸກຄົນກໍຈະແບ່ງເວລາວ່າງອັນເລັກໆນ້ອຍໆ ຄືຈຸນ້ອງໄປກໍຈະໄປໃນຊ່ວງເຊົ້າຫຼາຍກວ່າ ເພາະສະນັ້ນຫັ້ນກໍຈະຫາເວລາວ່າງຊ່ວງໃດຊ່ວງໜຶ່ງໄປ ມັນຈະເປັນແບບນັ້ນຫຼາຍກວ່າ. ຈະບໍ່ແຕະຕ້ອງເວລາເຮັດວຽກຂອງພວກເຮົາ ແມ່ນ ວຽກປະຈຳຫັ້ນ ແມ່ນ ເອົາເວລາວ່າງອີ່ຫຼີຄືຕອນເຊົ້າຫັ້ນ. ແມ່ນ ທາງຕູ້ນີ້ເດ ເປັນຈັ່ງໃດ ມີການຕັ້ງຄຳຖາມຫຼາຍບໍ່ເນາະ? ໂດຍ ຂອບໃຈ. ມີຄຳຖາມແບບນີ້ ລັກສະນະນີ້ເຂົ້າມາຫຼາຍເນາະ. ຄຳຖາມ ເກັບເຮັດຫຍັງ? ເກັບເພື່ອຫຍັງ? ໄດ້ຫຍັງ? ຄື ມັນຕອບໄດ້ກວ້າງຫຼາຍ ຄຳຕອບອັນໃນຄຳຖາມນີ້ ມັນຕອບໄດ້ກວ້າງຫຼາຍນະ ແຕ່ວ່າຫຼັກໆ ຄືທີ່ປາທອງໄດ້ເວົ້າໄປເນາະ ເຮົາເກັບເພື່ອຢາກໃຫ້ບ້ານເມືອງສະອາດ ຢາກໃຫ້ປູກຈິດສຳນຶກໃຫ້ອັນສັງຄົມຫັ້ນໄດ້ຮັບຮູ້ເດີວ່າມັນມີຂີ້ເຫຍື້ອຫຼາຍ ແລ້ວເຮົາຄວນມາຊ່ວຍກັນໃນການປົກປັກຮັກສາສິ່ງແວດລ້ອມຂອງບ້ານເຮົາ. ອັນທຸກມື້ນີ້ຫັ້ນ ອັນເວົ້າລະຕົງໆ ການຜະລິດຂີ້ເຫຍື້ອ ອັນສ້າງຂີ້ເຫຍື້ອຂອງຄົນເຮົາ ມັນຫຼາຍກວ່າການອັນ ເອີ້ນວ່າກຳຈັດຂີ້ເຫຍື້ອ ຂີ້ເຫຍື້ອຫຼາຍກວ່າການກຳຈັດ. ສະນັ້ນ ຄັນເຮົາບໍ່ເລີ່ມຈຸດນີ້ແລ້ວ ປານໃດໃຜຊິເລີ່ມ ປານໃດມັນຊິເບິດຂີ້ເຫຍື້ອ ມັນບໍ່ເບິດດອກ ແຕ່ວ່າເຮັດຈັ່ງໃດບ້ານເມືອງຊິສະອາດຂຶ້ນ ໃຫ້ມັນເປັນທີ່ເປັນທາງ ໃຫ້ມັນເປັນທີ່ເປັນທາງ. ແລ້ວເຫັນຄອມເມັນໜຶ່ງທີ່ມີນ້ອງໜຶ່ງມາຄອມເມັນ ຮູ້ສຶກປະທັບໃຈຫຼາຍ ອັນໃນການອັນເກັບຂີ້ເຫຍື້ອນີ້ ພວກເຮົາຕ້ອງການຄົນແບບນີ້ ອັນນີ້ອາດຈະບໍ່ຕ້ອງການຄົນແບບນີ້ ແຕ່ພວກເຮົາຕ້ອງເປັນຄົນແບບນີ້ ຕ້ອງເປັນຄົນທີ່ຮັກສາສິ່ງແວດລ້ອມຊ່ວຍກັນ ເປັນຄົນທີ່ບໍ່ຖິ້ມຂີ້ເຫຍື້ອຊະຊາຍ ປົກປັກຮັກສາສິ່ງແວດລ້ອມໃຫ້ບ້ານເມືອງເຮົາສະອາດນຳກັນ. ໂດຍ ເຈົ້າ ທາງບອບບີ້ເປັນຈັ່ງໃດ? ໂດຍ ສຳລັບທາງນ້ອງກະມີການຕັ້ງຄຳຖາມຫຼາຍພໍສົມຄວນ ເພາະວ່າແລກເລີ່ມກໍຈະມີຄຳວ່າ ນ້ອງເກັບເພື່ອຫຍັງ ຫຼືວ່າບໍ່ມີຫຍັງເຮັດລະບໍ່ ກໍມີ ຈະປະມານນີ້ເລີຍ. ເຮົາກໍມີຄຳຕອບຢູ່ແລ້ວ ເພາະວ່າທຸກໆຄົນເນາະ ມັນກະວ່າບໍ່ໄດ້ ກໍຄືຫຼັກໆຂອງນ້ອງກໍຄືຢາກໃຫ້ບ້ານເມືອງສະອາດ ເພາະວ່າການທີ່ເຫັນຂີ້ເຫຍື້ອ ສຳລັບນ້ອງຄິດວ່າຂີ້ເຫຍື້ອມັນບໍ່ຄວນມີທຸກທີ່ ໂດຍ ມັນບໍ່ຄວນມີທຸກທີ່ດ້ວຍຊ້ຳໄປ ແຕ່ຖ້າຫາກວ່າເຮົາຄອນໂທລກັນ ກັນບໍ່ມີຂີ້ເຫຍື້ອເລີຍ ມັນກໍເປັນໄປບໍ່ໄດ້ ແຕ່ວ່າກໍຢ່າງໜ້ອຍໆ ເຮົາກໍເປັນອີກສ່ວນໜຶ່ງທີ່ເປັນການກຳຈັດອີກຢ່າງໜຶ່ງ ກໍຈະດີທີ່ສຸດ. ໂດຍ ຂີ້ເຫຍື້ອກໍແມ່ນມາຈາກໃສ? ຖາມຄຳຖາມ ກໍມາຈາກຄົນເຮົານີ້ແຫຼະ ແມ່ນ ມີການເຄື່ອນຍ້າຍ ມີການໄປມາ ໂດຍ ກໍລ້ວນແລ້ວແຕ່ມີຂີ້ເຫຍື້ອ ແຕ່ວ່າຂີ້ເຫຍື້ອໃນມືຂອງທ່ານຫັ້ນນະ ມັນຊິເປັນຂີ້ເຫຍື້ອຂອງສັງຄົມບໍ່? ໂຕນີ້ພວກເຮົາຕ້ອງໄດ້ຄິດນຳກັນ. ຄັນເຮົາມ້ຽນເປັນທີ່ເປັນທາງ ມີການໄຈ້ແຍກຂີ້ເຫຍື້ອ ຫຼືວ່າມີການແຍກຂີ້ເຫຍື້ອຕັ້ງແຕ່ຕົ້ນທາງ ກໍຄືເລີ່ມຈາກໄທເຮົາເຈົ້າຂ້ອຍນີ້ກໍເສຍກ່ອນເນາະ ໂດຍ ອັນນີ້ເຈົ້າກະຖິ້ມ ຂ້ອຍກະຖິ້ມ ແລ້ວຊອກຄົນເກັບອີກລະ ມີຄົນເກັບໃຫ້ແບບນີ້ ອາສາສະໝັກມາເກັບໃຫ້ແບບນີ້ ຍັງມີການຕັ້ງຄຳຖາມອີກວ່າ ເກັບໄປເພື່ອຫຍັງ? ເອົາໜ້າເອົາຕາບໍ່? ອັນນີ້ຢາກໃຫ້ປ່ຽນມຸມມອງທັດສະນະຕ່າງໆຫັ້ນ ຈາກຄຳວ່າຂອງທ່ານນະ ຂໍໃຫ້ທ່ານລົງມືມາເກັບຊ່ວຍກັນ ຈະເປັນການດີ. ເອົາ ພວກເຮົາຂໍອະນຸຍາດພັກກັນໜ້ອຍໜຶ່ງກ່ອນ ຈັກໜ້ອຍພວກເຮົາຈະມາສຳພາດກ່ຽວກັບ ຫຼັງຈາກທີ່ມີໂຄງການນີ້ເຂົ້າມາແລ້ວ ຫຼາຍຄົນກໍຫົວໃຈຟູ ອີ່ມອົກອີ່ມໃຈ ແຕ່ວ່າການຈັດການບໍລິຫານວຽກງານ ແລ້ວກໍມີທຶນຮອນເຂົ້າມາ ແນ່ນອນ ເຮົາກໍຕ້ອງມີການຈັດການໃຫ້ມັນໂປ່ງໃສຂຶ້ນກວ່າເກົ່າ ເພື່ອວ່າຈະໃຫ້ໂຄງການນີ້ມີຄວາມຍືນຍົງ. ຍືນຍົງໃນຈຸດນີ້ກໍຄື ໃຫ້ຂີ້ເຫຍື້ອໝົດໄປນີ້ມັນເປັນໄປບໍ່ໄດ້ ແຕ່ວ່າໃຫ້ມີອາສາສະໝັກນີ້ຫຼາຍຂຶ້ນ ເພື່ອວ່າເກັບມ້ຽນຊ່ວຍກັນໃນແຕ່ລະຈຸດເນາະ. ຕອນນີ້ພວກເຮົາພັກກັນກ່ອນ. ເລື່ອງຈິງຄົນແທ້ ເລົ່າຈາກເລື່ອງຈິງ. ຈາກເລື່ອງຈິງຄົນແທ້ ເລົ່າຈາກເລື່ອງຈິງ ກັບເຂົ້າສູ່ໄລຍະສຸດທ້າຍຂອງລາຍການແລ້ວ. ພວກເຮົາຕ້ອງແຂ່ງກັບເວລາໜ້ອຍໜຶ່ງ ເວລາເລີ່ມຈໍ່ເຂົ້າມາແລ້ວ. ຕ້ອງໄດ້ຖາມຂຶ້ນອີກບາດໜຶ່ງວ່າ ຫຼັງຈາກທີ່ພວກເຮົາເກັບມ້ຽນຂີ້ເຫຍື້ອແບບຊີ້ແລ້ວເນາະ ແລະຂີ້ເຫຍື້ອທີ່ພວກເຮົາເກັບມານີ້ ພວກເຮົາເອົາໄປຕໍ່ຍອດເຮັດຫຍັງຕໍ່ ຫຼືວ່າເອົາໄປໃຫ້ທາງພາກສ່ວນທີ່ກ່ຽວຂ້ອງເພິ່ນໄປກຳຈັດບໍ່ ຫຼືວ່າຈັ່ງໃດຕື່ມອີກ ເຈົ້າປັງ? ໂດຍ ສ່ວນດຽວນີ້ຫັ້ນ ເຮົາມີໂຄງການໂຕໜຶ່ງທີ່ວ່າຢາກໄດ້ຝາກະຕຸກ ເພື່ອໄປເຮັດໂຕະຕັ່ງໃຫ້ຜູ້ທີ່ນ້ອງໆນັກຮຽນ ເຈົ້າ ຜູ້ທີ່ຢູ່ໄກ ໂຕນັ້ນຈະເປັນທີ່ວ່າແບບມີຄົນເຮັດໃຫ້ແລ້ວ ແລ້ວມັນກະຕົ້ນທຶນມັນກະບໍ່ໄດ້ຫຼາຍ ກະພຽງແຕ່ເຮົາຢາກໃຫ້ແຊໄປວ່າ ຝາກະຕຸກຂອງເຈົ້າທີ່ເຈົ້າດື່ມນ້ຳ ແລ້ວເຈົ້າເອົາໄປຖິ້ມຫັ້ນ ມັນມີປະໂຫຍດຕໍ່ເດັກນ້ອຍຜູ້ທີ່ດ້ອຍໂອກາດ ມັນເປັນໂຕະເປັນຕັ່ງເປັນຕູ້ເປັນຫຍັງໃຫ້ເຂົາເຈົ້າໄດ້. ເຈົ້າ. ໂດຍ ກະຄືເຮົາໄດ້ແຊຢູ່ໃນກຸ່ມກັນເນາະ ຢູ່ໃນຫັ້ນເນາະ ມັນກະນັ້ນ ເພາະວ່າດຽວນີ້ຫັ້ນແມ່ນຫຼວງພະບາງບໍ ເປັນຄົນທີ່ວ່າຮັບຝາກະຕຸກໂຕນີ້. ເຈົ້າ. ແລ້ວກະເພິ່ນຍັງຝາກຮຸ່ງອະລຸນບໍ ຟຣີອີກໄດ໋ຫັ້ນ. ແມ່ນ. ເຮົາກະຊິເກັບທ້ອນໄວ້ຢູ່ປາກເຊ ເຮົາກະຊິທ້ອນໄວ້ ແລ້ວກະໄດ້ແກັດໜຶ່ງ ແລ້ວເຮົາກະຊິແພັກໄປໃຫ້ເພິ່ນ. ໂດຍທາງວຽງຈັນບໍ ຫຼືປາກຊັນບໍ ຫຼືຢູ່ບ່ອນອື່ນໆທີ່ວ່າມີໂຄງການ One Bag a Day ໂດຍມື້ລະຖົງນີ້ ເຮົາກະຊິລະດົມກັນເກັບໂຕໃດທີ່ວ່າມັນມີປະໂຫຍດ ເຮົາກະຊິເຮັດໃຫ້ມັນມີປະໂຫຍດສູງສຸດ. ເຈົ້າ. ແລະ ນ້ອງກະຢາກຕື່ມໜ້ອຍໜຶ່ງ ຖ້າ ເປັນຫຍັງ? ຖ້າຂີ້ເຫຍື້ອຂອງພວກເຮົາມີມູນຄ່າເພີ່ມຂຶ້ນ ນ້ອງຄິດວ່າຄົນໜ້າຈະສົນໃຈຈະບໍ່ຖິ້ມຫຼາຍ ຫຼືວ່າມີວິທີການກຳຈັດທີ່ວ່າດີກວ່າເກົ່າ ຕາມທີ່ນ້ອງເຫັນໃນຄລິບຕອນນີ້ຫັ້ນ ມີຂອງຄົນໄທ ເຂົາເຈົ້າເອົາຂີ້ເຫຍື້ອພລາສຕິກນີ້ ໂຕເປັນຝາກະຕຸກບໍ ເປັນຖົງເຫຼື້ອມ ເຂົາເຈົ້າເອົາໄປບົດ ໂດຍ ໄປບົດແລ້ວໄປປະສົມກັບເຮັດທາງ ຢາງໝາກຕອຍ ເຂົາເຈົ້າໄປປະສົມໃສ່ກັບຕົວນັ້ນ ລະມັນເຮັດໃຫ້ທາງຫັ້ນແຂງແຮງຂຶ້ນ ລະກະກຳຈັດຂີ້ເຫຍື້ອໄປໃນໂຕ. ອໍ ແມ່ນ ໂຕນີ້ເອື້ອຍກໍເຫັນຄລິບເຊັ່ນດຽວກັນ ກະຄິດວ່າຈະເປັນອີກໂຄງການໄລຍະຍາວ ກໍຂໍໃຫ້ຫົວໜ້າໂຄງການນີ້ຄິດເພື່ອວ່າ ເອີ ຫຼັງຈາກທີ່ເຮົາໄດ້ຂີ້ເຫຍື້ອມາແລ້ວ ເຮົາຕ້ອງຕໍ່ຍອດມັນຄືແນວໃດແດ່ ເພື່ອວ່າບໍ່ແມ່ນວ່າເປັນຖົງດຳຊື່ໆແລ້ວເນາະ ເກັບໄປຖິ້ມຕ່າງໆ ແຕ່ວ່າເຮົາຕ້ອງມາພະຍາຍາມຕໍ່ຍອດຂອງມັນ ວ່າມັນຈະເປັນຈັ່ງໃດຕໍ່ ເຖິງວ່າເຮົາບໍ່ແມ່ນກະເສດກໍຕາມ ແຕ່ເຮົາກໍຕ້ອງຕໍ່ຍອດມັນໂຕນີ້ໃຫ້ມັນໄດ້. ທາງປາທອງນີ້ເປັນແນວໃດແດ່? ເຮົາໄດ້ເຮັດໂຄງການນີ້ແລ້ວ ຮູ້ສຶກວ່າໄດ້ປະກອບສ່ວນແນວໃດຕໍ່ກັບສັງຄົມເນາະ? ເຈົ້າ. ຄືພວກນ້ອງເອງເນາະ ໄປເກັບຕາມ ແຕ່ສ່ວນຫຼາຍຄືຈຸນ້ອງຈະລົງແມ່ນເປັນສະຖານທີ່ສາທາລະນະສ່ວນຫຼາຍ ເພາະວ່າຫຼັງຈາກທີ່ພວກເຮົາເກັບແລ້ວ ເຮົາກໍຈະເຮັດແນວໃດເພື່ອໃຫ້ເຂົາເຈົ້ານຳເອົາຂີ້ເຫຍື້ອຈຸດນັ້ນໄປຖິ້ມເລີຍ ໃຫ້ຊ່ວຍພວກເຮົານະ. ເພາະແລກໆກໍຄືພວກເຮົາເຮັດກັນເອງ ມັນກໍຈະບໍ່ມີເງື່ອນໄຂໃນດ້ານນັ້ນ ເພາະສະນັ້ນພວກນ້ອງກໍຈະເກັບເພື່ອໄປໄວ້ໃນຈຸດທີ່ເຂົາເຈົ້າບອກວ່າ ໄວ້ຈຸດນີ້ເດີ ເພື່ອເຂົາເຈົ້າຈະເອົາໄປຖິ້ມຕໍ່ໃຫ້ໄດ້. ເລີ່ມແລກໆ ຈຸນ້ອງກໍບໍ່ໄດ້ແຍກອີ່ຫຍັງ ກໍເກັບໆໃສ່ຖົງ ແລ້ວກໍໃຫ້ເຂົາເຈົ້າເອົາໄປ. ແຕ່ຫຼັງໆມາ ຈຸນ້ອງກໍເລີ່ມເຫັນກະຕຸກນ້ຳຫຼາຍຂຶ້ນ ແລະ ເຊິ່ງຄິດວ່າກະຕຸກນ້ຳໂຕນັ້ນມັນອາດຈະສາມາດຂາຍໄດ້ເດີ. ແລ້ວຈຸນ້ອງກໍຈະມາແຍກກັນເປັນໃສ່ຖົງໃສ ແຍກໄວ້ເພື່ອວ່າທຸກຄົນທີ່ເຂົາເຈົ້າເຫັນ ຫຼືວ່າເຂົາເຈົ້າຢາກໄດ້ຫັ້ນນະ ເຂົາເຈົ້າຈະໄດ້ຈັບໄປຕໍ່ເພື່ອໄປຂາຍຕໍ່ເລີຍ. ແລ້ວຕໍ່ມາກໍເລີຍເຫັນໂຄງການທີ່ອ້າຍປານເວົ້າຮອດ ກໍຄືຝາກະຕຸກ ກໍເລີຍວ່າ ໂຕນີ້ມັນມີປະໂຫຍດໃດ ເຮົາກໍເລີຍມາແຍກອີກເທື່ອໜຶ່ງ ກໍຈະເປັນເລີ່ມແຍກອອກເປັນສາມປະເພດລະ. ແລ້ວຝາຕຸກນ້ຳເຮົາກໍຈະເກັບຝາກໄວ້ເພື່ອຈະໄປໃຫ້ນ້ອງໆຢູ່ທາງຫຼວງພະບາງທີ່ວ່າມານັ້ນ. ແຕ່ວ່າສຳລັບເລື່ອງອື່ນແທ້ ກໍຄືເປັນຂີ້ເຫຍື້ອພວກພລາສຕິກອີ່ຫຍັງຕ່າງໆ ເຮົາກໍຍັງບໍ່ໄດ້ມີຄວາມຮູ້ຫຼາຍຂະໜາດນັ້ນທີ່ວ່າຈະເອົາໄປຕໍ່ຍອດໄດ້. ແຕ່ວ່າກໍຫວັງຢ່າງໜຶ່ງວ່າຕໍ່ໄປອະນາຄົດມັນອາດຈະມີອົງກອນໃດອົງກອນໜຶ່ງ ຫຼືວ່າສາມາດຊ່ວຍໃຫ້ຂີ້ເຫຍື້ອຂອງເຮົາຫຼຸດລົງໄປໄດ້ ເພາະວ່າຂີ້ເຫຍື້ອປັດຈຸບັນເອີ້ນວ່າມັນກໍຄ່ອນຂ້າງຫຼາຍອີ່ຫຼີ. ແລ້ວຂີ້ເຫຍື້ອຢູ່ບ້ານເຮົານີ້ນະ ບໍ່ເອີ້ນວ່າຍັງບໍ່ມີແນວທາງວ່າຈະໄປເຮັດແບບໃດເພື່ອໃຫ້ກໍ່ປະໂຫຍດໄດ້ເຕັມທີ່ຫັ້ນນະ ກໍມີແຕ່ເກັບກັນແລ້ວກໍເອົາໄປຖິ້ມ. ເພາະສະນັ້ນຂີ້ເຫຍື້ອມັນກໍເອີ້ນນັບມື້ນັບຫຼາຍຂຶ້ນ. ຖ້າວ່າມີພາກສ່ວນໃດທີ່ສາມາດຊ່ວຍເຫຼືອໃນຈຸດນີ້ ມາໃຫ້ຄວາມຮູ້ໃນຈຸດນີ້ໃຫ້ກັບພໍ່ແມ່ປະຊາຊົນ ຫຼືທຸກຄົນ ນ້ອງໆເຍົາວະຊົນ ສາມາດເຮັດແນວໃດໃຫ້ມັນໄປຕໍ່ຍອດ ອາດຈະເປັນຄືທີ່ເຮົາເຫັນຄລິບກັນເນາະ ອາດຈະເອົາໄປເຮັດ ເຂົາເຈົ້າອາດຈະໄປເຮັດການນ້ຳນ້ຳມັນ ແລ້ວໄປເຮັດຈີວອນພະ ຫຼືວ່າຈະເຮັດເປັນພວງກະແຈ ຫຼືວ່າຈະເຮັດເປັນອັນທີ່ໄຂເບຍ ຫຼືວ່າຈະເປັນທໍ່ນ້ຳ ທີ່ເຂົາເຈົ້າກໍມີຫຼາຍໆປະເທດທີ່ເຂົາເຈົ້າເຮັດໄດ້ແລ້ວ ແຕ່ວ່າບ້ານເຮົາກໍຍັງບໍ່ມີຄວາມຮູ້ພຽງພໍຂະໜາດນັ້ນ. ແຕ່ວ່າຖ້າໃນອະນາຄົດມີພາກສ່ວນໃດທີ່ສາມາດໃຫ້ຄວາມຮູ້ໃນດ້ານນີ້ ຫຼືວ່າເປັນພວກຂີ້ເຫຍື້ອປະເພດອິນຊີທີ່ສາມາດຍ່ອຍສະຫຼາຍໄດ້ ເຮັດແບບໃດເພື່ອຈະໃຫ້ຂີ້ເຫຍື້ອໂຕນັ້ນບໍ່ໄປ ແລ້ວກໍຈະໄປເໝັນຕໍ່ກັນໄປ ແຕ່ວ່າສາມາດເຮັດແນວໃດເພື່ອໃຫ້ຂີ້ເຫຍື້ອໂຕນັ້ນໄປໝັກເປັນປຸ໋ຍ ຫຼືເປັນອີ່ຫຍັງແບບນີ້ ມາໃຫ້ຄວາມຮູ້ໃນດ້ານນີ້ ມັນກໍອາດຈະເປັນການດີຫັ້ນນະ. ແຕ່ວ່າປັດຈຸບັນກໍອາດຈະ ກໍຍັງລໍຖ້າກັນໄປກ່ອນ. ໂດຍ ຂະໜາດວ່າເປັນແຕ່ຜູ້ເກັບມ້ຽນຂີ້ເຫຍື້ອ ຍັງໃຫ້ທັດສະນະທີ່ໄປໃນທາງທີ່ສ້າງສັນຫຼາຍຂຶ້ນກວ່າເກົ່າ. ທາງຕູ້ນີ້ເດ ເປັນຈັ່ງໃດແດ່? ນ້ອງກໍທີມດຽວກັບປາທອງເນາະ ຢາກວ່າເວົ້າເບິດລະ. ແຕ່ສຳລັບອັນເພີ່ມເຕີມອີກໜ້ອຍໜຶ່ງ ກໍຄືການແຍກຂີ້ເຫຍື້ອ ກໍອັນທີມເຮົາກໍຄືໄດ້ເວົ້າ ປາທອງເວົ້າໄປ ຈະແຍກເປັນຂີ້ເຫຍື້ອທີ່ພວກເຮົາອັນບໍ່ນຳໃຊ້ ແລ້ວກໍເອົາແຍກເປັນຖົງດຳໄວ້ເນາະ. ສ່ວນວ່າເປັນປະເພດອັນພລາສຕິກທີ່ສາມາດອັນນຳໄປຊັ່ງກິໂລຂາຍໄດ້ ອັນເຮົາກໍແຍກໃສ່ຖົງຂາວໄວ້. ແລ້ວກໍຖາມວ່າຈຸເຮົາເອົາໄປບໍ່? ບໍ່ ຈຸເຮົາເອົາໃຫ້ອັນຜູ້ທີ່ເພິ່ນມາເລາະເກັບກະຕຸກນ້ຳໄປຂາຍນະ ອາດຈະວາງໄວ້ເປັນຈຸດອັນນັ້ນ ຫາກມີຄົນມາເອົາ ໂດຍສະເພາະບຶງທາດຫຼວງຫັ້ນມີຂາປະຈຳມາເອົາຢູ່ແລ້ວ. ບໍ່ແມ່ນພວກເຮົາເຮັດເອງຫວາ? ແມ່ນ ອັນເພິ່ນຈະມາເອົາຢູ່ແລ້ວເນາະ ອັນນັ້ນນະ ກະຕຸກນ້ຳນະ ເຮົາຈະປະແປັບດຽວກໍເພິ່ນກໍມາເອົາແລ້ວຊີ້ນະ. ເຈົ້າ ກໍສາມາດອັນສ້າງລາຍໄດ້ໃຫ້ເພິ່ນໄປອີກທາງໜຶ່ງ ພວກເຮົາກໍຈະໄດ້ບຸນໄປອີກທາງໜຶ່ງນະ. ເຈົ້າ ໂດຍ ທາງອັດຕະປືເດ ເປັນຈັ່ງໃດ? ຂີ້ເຫຍື້ອນີ້ຫຼາຍຄືຢູ່ນະຄອນຫຼວງວຽງຈັນ ຫຼາຍຄື ຫຼາຍສົມຄວນຢູ່ເຈົ້າ ເພາະວ່າທາງແຂວງເຮົາ ທາງເທດສະບານເນາະ ກໍເພິ່ນກໍມີ ເຂົາເອີ້ນວ່າພາກສ່ວນກ່ຽວຂ້ອງ ແຕ່ວ່າກໍເປັນພຽງສ່ວນໜຶ່ງ ແລະ ສ່ວນທາງທີມພວກນ້ອງເອງກໍມີຈຳນວນທີ່ໜ້ອຍກວ່າບັນດາແຂວງຂອງນ້ອງໆ ກໍເລີຍວ່າພາກັນຊ່ວຍກໍເທົ່າທີ່ຈະເປັນໄປໄດ້ ກໍຄືກຳຈັດໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະກຳຈັດໄດ້. ເຈົ້າ ເອົາ ໂອກາດສຸດທ້າຍແລ້ວ ພວກເຮົາໃກ້ຈະໝົດເວລາແລ້ວ ຂໍໃຫ້ແຕ່ລະຄົນນີ້ຂອບໃຈໃຜເປັນພິເສດບໍ່ ສຳລັບໂຄງການນີ້ຈະເກີດຂຶ້ນໄດ້ ແລະ ຜ່ານມານີ້ມີຜູ້ສະໜັບສະໜູນພວກເຮົາ ກໍຄືຕ້ອງຂອບໃຈເພິ່ນ ເພື່ອວ່າເປັນການຍົກໃຫ້ເຫັນວ່າພວກເຮົານີ້ໄດ້ເຮັດແທ້ໆ ໃນສິ່ງທີ່ບັນດາທ່ານສະໜັບສະໜູນມາໃນໄລຍະທີ່ຜ່ານມານີ້ເຈົ້າ. ໂດຍ ນ້ອງນີ້ກະຂອບໃຈທາງ ປອ ອະລຸນໄຊ ແລ້ວກະທ່ານສຸກສະຫວັນ ແລ້ວກະມີແມ່ພົງພັນ ອ້າຍຈອບ ມີຫຼາຍຄົນ ແລ້ວກະບໍລິສັດຕ່າງໆ ແລ້ວກະໂຕທີ່ປ່ຽນສຸດໆ ກະຄືແມ່ນອ້າຍວິນ ວິນລຽມ. ໂດຍ ເພາະວ່າລາວເປັນຄົນທີ່ກະຈາຍຂ່າວໃຫ້ນ້ອງ ຫຼັງຈາກມື້ນັ້ນມາກະມີຄົນທັກມາຫາຫຼາຍເດ້. ໂດຍ. ເຈົ້າ. ແລ້ວກະຍັງມີຄົນອື່ນໆອີກທີ່ວ່າຊ່ອຍ ຄັນວ່ານັ້ນເປັນລິດວ່າກໍຫຼາຍ. ໂດຍ ເຮົາຢາກໃຫ້ມີຄວາມຍືນຍົງເນາະ ໂດຍ ແມ່ນບໍ່? ຈັ່ງໃດກໍຂອບໃຈ. ເຈົ້າ. ຂອບໃຈຈາກໃຈ. ເຈົ້າ. ໂດຍ. ທາງປ້າທອງເດ? ໂດຍ ຄືນ້ອງເອງກະຢາກຂອບໃຈທາງຜູ້ທີ່ມາຮ່ວມກິດຈະກຳນຳເຮົາ ກະຄືໂຄງການແບບສະມາຊິກພາຍໃນທີມແຫຼະ ແລ້ວກະທຸກຄົນທຸກພາກສ່ວນທີ່ວ່າໃຫ້ການສະໜັບສະໜູນພວກເຮົາ ບໍ່ວ່າຈະເປັນອົງກອນຕ່າງໆ ຫຼືວ່າເປັນສ່ວນບຸກຄົນທີ່ວ່າອາດຈະມາໃຫ້ເປັນປັດໄຈ ເປັນເງິນບໍ່ ຖ້າພໍຢູ່ໄກ ຫຼືວ່າບາງຄົນກໍອາດຈະມາຊ່ວຍເປັນຖົງຢາງດຳ ຖົງມື ເປັນແມສອີ່ຫຍັງແບບນີ້ ເປັນພວກອຸປະກອນ ແລ້ວກະບາງຄົນກໍອາດຈະບໍ່ໄດ້ຊ່ວຍຫຍັງ ກໍຈະເປັນການຊ່ວຍແຊຄລິບ ເພື່ອຈະໃຫ້ນ້ອງນ້ອຍເຍົາວະຊົນໄດ້ເຫັນ. ເຈົ້າ. ແບບນັ້ນແຫຼະກວ່າ ແຕ່ກໍຂອບໃຈຫຼາຍໆ ທີ່ວ່າທຸກຄົນເຫັນຄວາມສຳຄັນຂອງການເກັບຂີ້ເຫຍື້ອຂອງພວກເຮົາ ເພື່ອຈະໃຫ້ມັນຍືນຍົງ ຫຼືວ່າອາດຈະຍືນຍາວໄປອີກຫັ້ນນະ. ເຈົ້າ. ໂຕນີ້ ໂດຍ ຄືກັບປ້າທອງເນາະ ແລ້ວກໍອີກຂາດບໍ່ໄດ້ກໍຄືສັງຄົມເນາະ ສັງຄົມໃຫ້ການສະໜັບສະໜູນພວກເຮົາແບບຢ່າງເຕັມສ່ວນອີ່ຫຼີ ກໍຄືເຫັນໄດ້ຈາກການເພິ່ນສົ່ງແຮງບັນດານໃຈໃຫ້ການກົດໄລກົດແຊ ມີຄອມເມັນ ຕິດຕາມ ໃຫ້ກຳລັງໃຈ ໃຫ້ຄວາມຊົມເຊີຍອີ່ຫຍັງຕ່າງໆເນາະ ແລະ ອີກຢ່າງໜຶ່ງກໍຢາກຂໍຝາກໄວ້ເລີຍເນາະ ຄືມື້ແລງນີ້ຈຸເຮົາຊິມີກິດຈະກຳເກັບຂີ້ເຫຍື້ອຢູ່ເຂດຕະຫຼາດເຊົ້າ ເຂດຕໍ່ໜ້າຄິວລົດຕະຫຼາດເຊົ້າເນາະ ແລ້ວກະແລ້ວຢູ່ຫັ້ນນະ ຈະບໍ່ຫຼາຍປານໃດ ໜ້າຈະໄດ້ປະມານສາມສີ່ຖົງນີ້ແຫຼະ ລະຊິໄປຕໍ່ຢູ່ແຄມຂອງ ແຄມຂອງເຮົານີ້. ເຈົ້າ ເຈົ້າ. ໂດຍຢາກຝາກ ຖ້າໃຜຢາກໄປຮ່ວມນຳກະຮຽນເຊີນເນາະ. ເຈົ້າ. ເຈົ້າ. ທາງອັດຕະປືເດ? ທາງນ້ອງກໍຢາກຂໍຂອບໃຈທັງທຸກພາກສ່ວນ ນຳບັນດາຫ້າງຮ້ານ ຫຼືວ່າບໍລິສັດຕ່າງໆ ກໍໃຫ້ການສະໜັບສະໜູນ ໂດຍສະເພາະກໍຂອບໃຈທີມງານນ້ອງໆ ຫຼືວ່າທີມງານພວກເຮົາທຸກຄົນ ກໍຄືສຳລັບນ້ອງວ່າມັນຈະມີຄວາມສຸກຫຼາຍ ທີ່ແບບວ່າມີຄົນໃນຮັກໃນສິ່ງດຽວກັນ ແລ້ວມາລວມຕົວກັນເຮັດໃນສິ່ງໃນປະສົງດຽວກັນ. ເຈົ້າ. ກໍຂອບໃຈຫຼາຍໆ. ເຈົ້າ. ພວກເຮົາກໍຕ້ອງຂໍຂອບໃຈທຸກທ່ານຫຼາຍໆ ທີ່ສະຫຼະເວລາ ຢູ່ໃຕ້ກໍມາຮອດລາຍການພວກເຮົາ ມີການນັດໝາຍກັນກ່ອນໜ້ານີ້ດົນສົມຄວນເນາະ ປັນເນາະ. ໂດຍ. ເນາະ ພວກເຮົາຈະມີຂອງຂວັນໜ້ອຍໜຶ່ງເນາະ ເປັນຂະໜົມລາວມອບໃຫ້ທີມງານຂອງພວກເຮົາ ແລະ ຈະມີການສຳພາດທີ່ດີ ແມ່ນດີຂອງເສືອ ບໍລິສັດເກືອລາວໃຫ້ການສະໜັບສະໜູນ ບໍລິສັດບູກາສ ລາຟອແລ ອິນທິລາ ໃຫ້ການສະໜັບສະໜູນລາຍການຂອງເຮົາໂດຍດີຕະຫຼອດມາ ແລ້ວກໍຂອບໃຈທຸກຄົນທີ່ເຂົ້າຮ່ວມລາຍການ ຫວັງວ່າຈະເປັນອີກແຮງຂັບເຄື່ອນໜຶ່ງໃນການໃຫ້ສັງຄົມນີ້ມາມີສ່ວນຮ່ວມກັບເຮົາຫຼາຍຂຶ້ນກວ່າເກົ່າໃນການເກັບມ້ຽນຂີ້ເຫຍື້ອ ອາດຈະເປັນການເກັບມ້ຽນຂີ້ເຫຍື້ອປາຍເຫດ ແຕ່ວ່າພວກເຮົາກໍຂໍໃຫ້ປາຍເຫດນີ້ມັນຫຼຸດໜ້ອຍຖອຍລົງ ຍິ່ງເປັນການດີ. ເອົາໄວ້ໂອກາດໜ້າພົບກັນໃໝ່. ສະບາຍດີ. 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 ເຈົ້າໄປໄກໄດ້. ເຮົາຮັກດັ່ງດວງໃຈ ເຮົາແພງດັ່ງແກ້ວຕາ ເຮົາຂໍມອບຊີວາໄວ້ເທິງແຜ່ນດິນແຫ່ງນີ້. ດິນແດນແສນຮັ່ງມີ ດິນແດນແສນສວຍງາມ ປູ່ຍ່າຕາຍາຍເຮົາສ້າງ